ສະບາຍດີ, ມື້ນີ້ວັນທີ 23 ເດືອນ 5 2025 ຖືວ່າປະຕິບັດການພິເສດທາງທະຫານຂອງຣັດເຊຍຢູ່ກຣີນາສືບຕໍ່ເນາະ, ກໍຄືດັ່ງທີ່ຜ່ານມາເຄີຍເວົ້າແລ້ວວ່າ ມີການເຈລະຈາເນາະ, ຢາກຂໍສັນຕິພາບ ເພາະວ່າເປັນຫຍັງເຂົາອ່ອນແອ ເຂົາອ່ອນແຮງ ເຂົາເອີ້ນວ່າບໍ່ມີກຳລັງແລ້ວດຽວນີ້ເນາະ, ເພາະວ່າອາເມລິກາກໍປ່ຽນລັດຖະບານຊຸດໃໝ່ ຊຶ່ງຄະນະລັດຖະບານຊຸດໃໝ່ນີ້ກໍເຫັນຄວາມອ່ອນແອຂອງໂຕເອງເນາະ, ໂດຍສະເພາະຮອງປະທານາທິບໍດີອາເມລິກາ ແວນເນາະ, ຖືວ່າຜູ້ນີ້ນີ້ໄດ້ອອກມາເວົ້າແລ້ວວ່າ ຍຸກອາເມລິກາຈະເລີນຮຸ່ງເຮືອງເຂັ້ມແຂງໝົດແລ້ວເນາະ, ໝົດແລ້ວ. ເພາະວ່າຕໍ່ໄປນີ້ອາເມລິກາເອີ້ນວ່າ ຕົວຕັ້ງຕ່າງໆທີ່ເຄີຍຕັ້ງມາໄວ້ຫັ້ນນະ ແລ່ນມາຮອດຊຸມື້ມັນສິ້ນສຸດແລ້ວເນາະ, ບໍ່ມີຕົວອື່ນ. ສະນັ້ນມັນຕ້ອງໄດ້ເລີ່ມຕົ້ນໃໝ່ ເຮັດໃໝ່, ແຕ່ຊິເລີ່ມຕົ້ນໃໝ່ດ້ວຍຄວາມເຂັ້ມແຂງ ດ້ວຍຄວາມໝັ້ນຄົງ ດ້ວຍຄວາມທຸກຢ່າງຫັ້ນນະ ທີ່ເຄີຍມີໃນອະດີດ ມັນບໍ່ມີແລ້ວເນາະ, ເພາະຈີນກັບຣັດເຊຍເຂົາແຊງຂຶ້ນເໜືອ ແລະ ກາຍແລ້ວເນາະ. ຮອງປະທານາທິບໍດີຂອງອາເມລິກາ ແວນກໍຍັງບອກອີກວ່າ ເຖິງອາເມລິກາຊິພະຍາຍາມສ້າງສ່ຳໃດກໍຕາມ ໃນເວລານີ້ ແມ່ນບໍ່ມີຄວາມພ້ອມພຽງ ບໍ່ມີຄວາມພໍພຽງ ບໍ່ມີຄວາມຫຍັງໝົດເນາະ, ເພາະອາເມລິກາແກ້ບັນຫາດ້ວຍຕົນເອງບໍ່ໄດ້ແລ້ວ ໝົດແລ້ວ. ແລ້ວບັນດາພັນທະມິດທີ່ເຄີຍອາໄສກັນມາເມື່ອກ່ອນ ດຽວນີ້ມັນບໍ່ແມ່ນພັນທະມິດແລ້ວ, ມັນເປັນສັດຕູເຊິ່ງກັນແລະກັນ. ເພາະວ່າຜ່ານມາ ກຸ່ມພັນທະມິດຂອງອາເມລິກາແມ່ນມີຢູ່ເພື່ອສໍ້ໂກງຊຶ່ງກັນແລະກັນ, ບໍ່ແມ່ນມີເພື່ອສ້າງ ແລະ ສະໜັບສະໜູນເຊິ່ງກັນແລະກັນເນາະ. ໃຫ້ເຂົ້າໃຈແນວນັ້ນ, ເອີຣົບກໍເພາະເອີຣົບ ໂກງເພາະເອີຣົບ, ອາເມລິກາກໍເພາະອາເມລິກາ ໂກງເພາະອາເມລິກາ. ສະນັ້ນເຂົາຢູ່ຮ່ວມກັນຍ້ອນຫຍັງ? ຍ້ອນວ່າມັນມີບັນດາປະເທດຕ່າງໆໃນໂລກທີ່ພັດທະນາ ແລະ ທີ່ບໍ່ພັດທະນາ ຖືກເຂົາຄຸ້ມຄອງຢູ່ເນາະ ດ້ວຍຫຼາຍຮູບແບບ ດ້ວຍຫຼາຍກົນໄກ. ສະນັ້ນເຂົາຄຸ້ມຄອງໄດ້ ເຂົາກໍຖືວ່າໂອເຄ, ເຂົາປັນຕອນກັນຕອນນັ້ນ ໃຫ້ເອີຣົບສ່ຳນັ້ນ ໃຫ້ອາເມລິກາສ່ຳນີ້, ທຸກຢ່າງອາເມລິກາມັນກໍຄຸມແຫຼະ, ຊີ້ມືຊີ້ຫຍັງເອົາ. ແຕ່ມາຮອດມື້ນີ້ຊີ້ບໍ່ໄດ້ແລ້ວເນາະ, ເພາະໂລກນີ້ໄດ້ເຮັດໃຫ້ເຫັນແລ້ວວ່າ ຄວາມເຂັ້ມແຂງຂອງອາເມລິກາ ແລະ ຊາດຕາເວັນຕົກບໍ່ມີແລ້ວ. ແມ່ນໃຜພິສູດໂຕນີ້ໃຫ້ເຫັນ? ຄືກຸ່ມຮູຕີ, ບໍ່ແມ່ນໃຜທັງໝົດເລີຍ. ກຸ່ມຮູຕີກຸ່ມດຽວທີ່ສາມາດປາບອາເມລິກາ ແລະ ຕາເວັນຕົກແບບເບັດເສັດເດັດຂາດ. ເອົາ ເຫັບໝາໂຕໃດຢາກຖຽງ ມາຖຽງໂລດເນາະ. ສິ່ງທີ່ວ່າອາເມລິກາເໜືອຊັ້ນເໜືອຮູຕີຫັ້ນນະ ເປັນພັນເທົ່າພຸ້ນ, ແຕ່ມາມື້ນີ້ເຮັດຫຍັງບໍ່ໄດ້ກັບຮູຕີ. ແຖມບໍ່ພໍ ດຽວນີ້ຮູຕີປະກາດອີກ ເຮືອທຸກລຳເນາະ ທີ່ຈະເຂົ້າໄປໃນຫັ້ນ ແລ້ວໄປຈອດຢູ່ທ່າເຮືອຂອງອິດສະຣາແອນ ຈະຖືກທຳລາຍ. ເຂົາບໍ່ໃຫ້ເຂົ້າໄປເລີຍດຽວນີ້, ເຂົາບອກຊັດເຈນແລ້ວ ເຂົາບໍ່ໃຫ້ເຂົ້າໄປເນາະ. ເພາະວ່າການທີ່ຈະເຂົ້າໄປຫັ້ນນະ ບໍ່ມີຫຍັງທັງໝົດ ນອກຈາກການສົ່ງອາວຸດ ຄ້າຂາຍຢາເສບຕິດຫຍັງຕ່າງໆເທົ່ານັ້ນ. ແລ້ວສິ່ງທີ່ອາເມລິກາເຮັດຄູ່ມື້ໄດ້ນີ້ ກໍຄືໄປທຳລາຍແຕ່ປະຊາຊົນຜູ້ທີ່ບໍ່ມີອາວຸດ ບໍ່ມີຫຍັງໝົດ, ເຮັດໄດ້ສ່ຳນັ້ນ. ແລ້ວອິດສະຣາແອນຄືກັນ ກໍເຮັດໄດ້ສ່ຳນັ້ນເນາະ ກັບກຸ່ມອັນຕໍ່ສູ້ຢູ່ໃນຖະໜົນອັນກາຊາເນາະ, ເຫຼືອອັນໂຕດຽວຫັ້ນແຫຼະ ຕາແສງດຽວຫັ້ນແຫຼະ ດຽວນີ້ນະ ເອີ້ນຕາແສງກາຊາ, ເພາະຄັນຊິເວົ້າເມືອງມັນກໍບໍ່ໄດ້ ມັນນ້ອຍໂພດ. ເອີ້ນຕາແສງຊະ. ເຂົາກໍໄດ້ແຕ່ໄປຖິ້ມລູກບົ້ມ ຖິ້ມຫຍັງຕ່າງໆ ແບບບໍ່ສົນຟ້າສົນໄຟ, ບໍ່ໄດ້ສົນສະຫະປະຊາຊາດ, ບໍ່ມີສິດທິມະນຸດ, ບໍ່ມີຫຍັງໝົດເນາະ, ເຂົາເຮັດໄປໄດ້ແນວນັ້ນ. ສະນັ້ນ ຊາດເອີຣົບບັດນີ້ພາກັນຕື່ນ, ແຕ່ກີ້ຫັ້ນພາກັນສະໜັບສະໜູນ, ມາມື້ນີ້ຮູ້ແລ້ວວ່າໂຕເອງເຮັດຫຍັງບໍ່ໄດ້, ໂຕເອງອ່ອນແອນະ, ພາກັນຕື່ນ, ຕື່ນແລ້ວກໍກ່າວໂທດກ່າວປະນາມອິດສະຣາແອນດຽວນີ້, ບອກໃຫ້ເນທັນຍາຮູຄືຄາດຕະກອນແຫ່ງໂລກເນາະ. ອັນນີ້ເຂົາກໍເວົ້າກັນ ເພາະວ່າຫຍັງ? ເຂົາເຫັນຄວາມອ່ອນແອຂອງເຂົາແລ້ວ, ເຂົາບໍ່ມີຄວາມສາມາດຫຍັງແລ້ວ, ດຽວນີ້ໝົດແລ້ວ. ຕ່າງແຕ່ວ່າເຂົາຍັງໄປຍົວະບັນດາປະເທດທີ່ຄວາມຄິດບໍ່ເຖິງ, ຄວາມອ່ານບໍ່ເຖິງ, ເຂົາຍັງໄປຍົວະຢູ່. ເອົາເງິນ 4-5 ລ້ານໂດລານີ້ໄປຫາຍົວະ, ຈະຊ່ວຍອັນນັ້ນ ຈະຊ່ວຍອັນນີ້, ປັບປຸງອັນນັ້ນ ປັບປຸງອັນນີ້, ເພາະວ່າຜູ້ທີ່ຄິດບໍ່ເຖິງຫັ້ນນະ ຍັງເປັນ ເອີ້ນວ່າຕົກຢູ່ໃນກົນອຸບາຍຂອງເຂົາ. ເຫັນເງິນໜ້ອຍກໍເອົາ ເພາະວ່າມັກເອົາເດ້, 5 ລ້ານໂດລາກໍເອົາເຮີ້ຍ ເຊັນ ແນວນັ້ນເນາະ. ມັນເລີຍເກີດມີຂະບວນການຂອງອັນປະຊາຊົນທີ່ບໍ່ພໍໃຈເນາະ ໃນການຊ່ວຍເຫຼືອຂອງພວກນີ້ ພວກຕາເວັນຕົກ. ເພາະວ່າທັງໝົດນີ້ເຂົາເຮັດເພື່ອຫຍັງ? ເພື່ອດຸນອຳນາດໄວ້. ເອົາ ປະເທດນີ້ ມຶງເອົາເງິນກູໄປແລ້ວໄດ້ 10-20 ລ້ານແລ້ວເດ້, ເວລາຢູ່ໃນອົງການສະຫະປະຊາຊາດ ມຶງຕ້ອງຍົກມືໃຫ້ກູ. ນີ້ ສະນັ້ນຫຼາຍປະເທດກໍເລີຍຕົກໄປເປັນເປົ້າ ທີ່ເຂົາຢາຍເງິນຈຳນວນນີ້ໄປໃຫ້ ເພື່ອໃຫ້ຍົກມືໃຫ້ເຂົາໃນອົງການສະຫະປະຊາຊາດ ເຫັນບໍ່? ສະນັ້ນແຫຼະ ອັນນີ້ແຫຼະ ເຂົາເອີ້ນວ່າກົນອຸບາຍມ້າງເພທຳລາຍການຈັດຕັ້ງຂອງແຕ່ລະປະເທດ ທີ່ຄິດບໍ່ທັນກົນອຸບາຍຂອງເຂົາເນາະ. ອັນນີ້ພັກເຮົາໃນແຕ່ກີ້ນະ ສະໄໝກູ້ຊາດເຄີຍສອນ ອັນນີ້ກໍໄດ້ ເຄີຍສອນ ຢ່າຫຼົງເລ່ກົນອຸບາຍຂອງສັດຕູເນາະ. ສະນັ້ນ ຄັນການບໍ່ຫຼົງເລ່ກົນນີ້ຄືຫຍັງ? ຄືບໍ່ຮັບເນາະ ບໍ່ຮັບການຊ່ວຍເຫຼືອທີ່ແນບມາດ້ວຍເນາະ ກົນອຸບາຍຕ່າງໆທີ່ຈະເຂົ້າມາເຄື່ອນໄຫວ. ສະນັ້ນ ມາຍຸກໃໝ່ບາງເທື່ອເຮົາກໍຮັບ ຮັບແລ້ວມັນກໍພະຍາຍາມແລ້ວບັດນີ້ ພວກນີ້ມັນໄປໃສຫັ້ນນະ ມັນຈະຖ່າຍຮູບໄວ້ເບິດ ມັນເຮັດຫຍັງກັບໃຜ ມັນຫຍັງກັບໃຜ ມັນຖ່າຍຮູບເບິດ ມັນມີກ້ອງຕິດໂຕມັນແບບບໍ່ເຫັນດອກ. ແຕ່ວ່າມື້ໃດເຈົ້າຊິໄປເຮັດເນາະ ອັນແບບທີ່ມັນບໍ່ສັ່ງການແລ້ວ ມັນປະກາດເລີຍຕອນນັ້ນ ຜູ້ນີ້ແນວນັ້ນ ຜູ້ນີ້ແນວນີ້ ມັນມີພາບມີຫຍັງ ມັນກຽມເປີດເນາະ ໃຫ້ທົ່ວໂລກມັນໄດ້ເຫັນ ວ່າຜູ້ໃດເປັນແນວໃດ ຜູ້ໃດເປັນແນວໃດ ຜູ້ໃດເປັນແນວໃດ ເຫັນບໍ່? ສະນັ້ນແຫຼະ ຜູ້ທີ່ເຄີຍຮັບໃຊ້ມັນຫັ້ນນະ ດີ້ນບໍ່ຫຼຸດ ອັນນີ້ດີ້ນບໍ່ຫຼຸດ. ເຖິງຊິນັ່ງຢູ່ໃສກໍຢ່າ ມັນຈະຕ້ອງບັງຄັບ ເຈົ້າຕ້ອງເຮັດແນວນີ້ ເຈົ້າຕ້ອງເຮັດແນວນີ້ ເຈົ້າຕ້ອງເວົ້າອັນນີ້ ຕ້ານແນວນີ້ ທັງໆທີ່ບາງເທື່ອຫັ້ນ ພວກນີ້ນີ້ນະ ໂກງເງິນບໍ່ແມ່ນໜ້ອຍລະ ແຕ່ເວົ້າຢູ່ໃນສະພານີ້ ຕາມເຂົາສັ່ງໃຫ້ເຂົາເວົ້າ ໃຫ້ມັນຄື ໃຫ້ມັນຄືເນາະ ເພື່ອຄິດວ່າເວົ້າຄືແລ້ວ ຜູ້ອື່ນຊິເຊື່ອ ໂອ້ ນີ້ ທ່ານນີ້ນີ້ດີ ທ່ານນັ້ນນັ້ນດີເນາະ. ສະນັ້ນແລ້ວ ປະຊາຊົນເຂົາຮູ້ແລ້ວ ຄູ່ມື້ນີ້ ໃນໂລກອັນນີ້ນີ້ນະ ຜູ້ໃດໄປຮັບໃຊ້ກົນອຸບາຍຂອງຊາດຕາເວັນຕົກ ເຂົາເຫັນໝົດເນາະ. ສະນັ້ນ ຫຼາຍປະເທດເລີ່ມມີການເຄື່ອນໄຫວ ເພື່ອບໍ່ໃຫ້ອົງກອນຕ່າງໆນີ້ທີ່ມີຢູ່ໃນອັນປະເທດເຂົາຫັ້ນ ໃຫ້ມັນດັບຫາຍຕາຍຈາກໄປເນາະ ໃຫ້ມັນດັບຫາຍຕາຍຈາກໄປ. ເຫັນອາຟຣິກາເລີ່ມເນາະ ຈັກປາປົວນິວກີເນຍ ຈັກອັນເນເຈີ ຈັກແມ່ນໄນຈີເຣຍ ຈັກອີ່ຫຍັງແຫຼະ ເຂົາເລີ່ມໂຕໝົດດຽວນີ້ເນາະ. ອາຟຣິກາໃຕ້ອີ່ຫຍັງຕ່າງໆ ເຂົາກໍເລີ່ມທ້ອນໂຮມກັນຂັບໄລ່ບັນດາອິດທິກຳລັງຂອງຊາດຕາເວັນຕົກທີ່ເຂົ້າໄປຂູດຮີດເຂົາມາຫຼາຍຮ້ອຍປີເນາະ. ເຊິ່ງບັນດາການນຳຕ່າງໆທີ່ຢູ່ໃນອັນການຈັດຕັ້ງຂອງເຂົາ ກໍພະຍາຍາມເວົ້າວ່າໂຕເອງນີ້ມີຄວາມເປັນທຳ ໂຕເອງນີ້ບໍ່ໄດ້ຮັບສິນບົນ ໂຕເອງນີ້ເພື່ອຊາດເພື່ອປະຊາຊົນ. ແຕ່ວ່າປະຊາຊົນເວົ້າ ຄັນເຈົ້າເພື່ອຊາດເພື່ອປະຊາຊົນຫັ້ນນະ ເປັນຫຍັງປະເທດຊາດມັນຈຶ່ງບໍ່ຈະເລີນ? ເອົ້າ ເປັນຫຍັງມັນຈຶ່ງບໍ່ຈະເລີນ? ບໍລິສັດຕ່າງຊາດຂອງຕາເວັນຕົກເຂົ້າໄປຕັ້ງເຕັມ ແຕ່ວ່າຈະເລີນແຕ່ເຮືອນເຂົາ ອາຄານເຂົາ ທີ່ດິນເຂົາຕ່າງໆນາ ແຕ່ປະຊາຊົນບໍ່ມີຜົນປະໂຫຍດຫຍັງໝົດ ເຫັນບໍ່? ປະຊາຊົນເຂົາເລີ່ມຮັບຮູ້ ດຽວນີ້ເຂົາເລີ່ມເຫັນວ່າມັນເປັນແນວໃດ. ສະນັ້ນ ການຕົວະ ການຕົ້ມ ການຫຍັງຕ່າງໆ ທາງດ້ານສື່ ທາງດ້ານຫຍັງຕ່າງໆ ມັນເອົາບໍ່ໄດ້ແລ້ວ ດຽວນີ້ເອົາບໍ່ໄດ້ແລ້ວ. ຄືຊາດຕາເວັນຕົກກຳລັງ ດຽວນີ້ກຳລັງເນັ້ນໃສ່ອັນສື່ມວນຊົນນີ້ແຫຼະ ແຕ່ແນວໃດກໍຍັງບໍ່ສູ້ເນາະ ທັງໆທີ່ໄປປິດຂອງເຂົາເມື່ອກ່ອນ ຢູ່ອາເມລິກາກໍປິດ ອັນນັ້ນ ຂອງຣັດເຊຍ ຊ່ອງຣັດເຊຍນີ້ປິດ ປິດ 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 ມາມື້ນີ້ເປີດເນາະ ເປີດແລ້ວ. ເພາະວ່າປະຊາຊົນສ່ວນຫຼາຍເຂົາລະຟັງໂຕນັ້ນພຸ້ນ ເຂົາບໍ່ໄດ້ຟັງ CNN ຄືພວກເຫັບໝາຫັ້ນເນາະ ຟັງແຕ່ CNN ແລ້ວຖືກ CNN ເປົ່າຫົວເປົ່າສະໝອງ ແລ້ວກໍເວົ້າຕາມເຂົາ. ແຕ່ຂະໜາດຮອງປະທານາທິບໍດີອາເມລິກາຍັງອອກມາເວົ້າແລ້ວດຽວນີ້ ສິ່ງທີ່ເຮັດຜ່ານມາ ສິ່ງທີ່ອັນອາເມລິກາເຮັດຜ່ານມາເປັນການຫຼອກລວງທັງໝົດ. ເວົ້າວ່າອາເມລິກາເຂັ້ມແຂງ ອາເມລິກາທັນສະໄໝ ເຕັກໂນໂລຊີຂັ້ນສູງ ຈັ່ງຊັ້ນຈັ່ງຊີ້ ແມ່ນການຫຼອກລວງທັງໝົດ ໃຫ້ພວກທີ່ຟັງຂ່າວຂອງເຂົາຫັ້ນເຂົ້າໃຈວ່າ ໂອ້ ພວກນີ້ນີ້ຖືວ່າບໍ່ມີປະເທດໃດເໜືອເນາະ. ດຽວນີ້ມາເບິ່ງກັນ ເວົ້າເລື່ອງຍົນຮົບ ບໍ່ເວົ້າເລື່ອງອື່ນດອກ. ຜູ້ໃດກໍຍ້ອງ ຍ້ອງ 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 ອາເມລິກາອັນດັບໜຶ່ງ. ສຸດທ້າຍມາດຽວນີ້ເຫັນປະຈັກຕາເລີຍ F-35 ໜີໃຫ້ Su-27 ເຫັນບໍ່? ແລ້ວຄັນ Su-27 ຕິດຕັ້ງເຄື່ອງອັນຣາດາທີ່ວ່າຕໍ່ຕ້ານຄື້ນຫັ້ນນະ ມັນເປີດໄປປຶບນີ້ F-35 ບັນຊາບໍ່ໄດ້ເລີຍ. ເຫັນກັນເບິດທຸກຄົນແຫຼະເນາະ. ຢູ່ໃສລະເຕັກໂນໂລຊີຂັ້ນສູງ? ຖືວ່າເປັນການຂີ້ຕົວະຜ່ານມາ ຕົວະງົບປະມານ ຕົວະຫຍັງຕ່າງໆ ເອົາໄປປັ່ນກັນ ແລ້ວນິໄສຂອງເຂົາກໍເລີຍມາຮອດຍຸກປັດຈຸບັນນີ້ ກໍເລີຍເຮັດແນວນັ້ນ ຂຶ້ນງົບປະມານ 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 ສຸດທ້າຍກໍເອົາໄປປັ່ນກັນ ໄປເຮັດ 10 ເປີເຊັນ ເຫຼືອນັ້ນປັ່ນກັນ ເຂົາເອີ້ນເນາະ ມັນເປັນແນວນັ້ນ. ສະນັ້ນແລ້ວເຂົາຈຶ່ງເຫັນແລ້ວວ່າ ທຸກຢ່າງດຽວນີ້ນະ ຄວາມອ່ອນແອຂອງເຂົາເຈົ້າຫັ້ນນະ ມັນມີມາແລ້ວ ເມື່ອກ່ອນມັນບໍ່ມີໃຜເວົ້າ ບໍ່ມີໃຜວ່າ ບໍ່ມີໃຜສົນໃຈ ຢູ່ໃຜຢູ່ມັນ ກິນໃຜກິນມັນ. ມາມື້ນີ້ມັນບໍ່ມີອັນກິນແລ້ວ ມັນກໍເລີ່ມຕາໃສຂຶ້ນ ຕາມື່ນກວ້າງຂຶ້ນເດ້ບັດນີ້. ເປັນຫຍັງຈຶ່ງບໍ່ມີຢູ່ມີກິນ? ເປັນຫຍັງລາຄາຈຶ່ງແພງຂຶ້ນ? ອັນນີ້ເປັນຫຍັງຈຶ່ງ ອັນນັ້ນຈຶ່ງບໍ່ພຽງພໍ ຈຶ່ງຂາດເຂີນ ບໍ່ຄືແຕ່ກີ້ຊື້ໄດ້ຊື້ເອົາເນາະ. ແຕ່ມາມື້ນີ້ມັນຕ່າງແລ້ວ ຕ່າງແລ້ວ. ເປັນຫຍັງມັນຈຶ່ງເລີ່ມເປັນແນວນີ້? ກໍຍ້ອນການຄວ່ຳບາດ ການຄວ່ຳບາດຣັດເຊຍ ຄວ່ຳບາດຈີນເນາະ ຄວ່ຳບາດປະເທດນັ້ນປະເທດນີ້ ສຸດທ້າຍມາແມ່ນຖືກໂຕເອງໝົດຜົນກະທົບ. ມັນກໍບໍ່ຕ່າງຫຍັງ ເອົາກຳປັ້ນນັ້ນໄປຕີຂີ້ດິນນັ້ນແຫຼະ. ໃຜວ່າໂຕເອງແຮງ ຕີແມ ຕີດິນເຕັມແຮງໂລດ. ຜູ້ເຈັບແມ່ນໃຜ? ແມ່ນຜູ້ຕີ ແຕ່ບໍ່ແມ່ນຂີ້ດິນ ເຫັນບໍ່? ຍິ່ງເຈົ້າຕີແຮງເທົ່າໃດ ແຮງສະທ້ອນມາຕີຖືກມືໂຕເອງເທົ່າໃດ ໂຕເອງຫັ້ນແຫຼະເຈັບເນາະ ເຈັບແຮງທີ່ສຸດເລີຍ. ມັນເປັນແນວນັ້ນ. ດຽວນີ້ຜົນກະທົບຈາກການຄວ່ຳບາດນັ້ນນະ ມັນເກີດຂຶ້ນກັບຕົວເອງແລ້ວ ອາຍໄປທົ່ວໂລກບາດນີ້. ແວ່ນນີ້ ຮອງປະທານາທິບໍດີອາເມລິການີ້ເວົ້າຊັດເຈນແລ້ວ ອາເມລິກາຟື້ນຕົວຍາກທີ່ສຸດດຽວນີ້ ຖ້າຫາກບໍ່ຮ່ວມມືຣັດເຊຍກັບຈີນ. ນີ້ອອກປາກແລ້ວ ເຫັນບໍ່? ແລ້ວໃນທີ່ສຸດ ມື້ນີ້ ວັນທີ 23 ເດືອນ 5 ນີ້ນະ ປີ 2025 ນີ້ ທຣຳໄດ້ເຊັນອະນຸມັດໂຄງການໜຶ່ງ ເອີ້ນວ່າໂຄງການນີ້ຖືກຢຸດມານານແລ້ວເນາະ ແລະ ອາເມລິກາກໍມີມາປະມານ 133 ເອີ້ນວ່າເຕົາປະຕິກອນນິວເຄລຍທີ່ຜະລິດໄຟຟ້າຢູ່ໃນອາເມລິກາ. ແຕ່ມາຮອດມື້ນີ້ ທຣຳຮູ້ແລ້ວວ່າ ຕ້ອງເອົາພະລັງງານໂຕນີ້ເຂົ້າມາ ມັນຈຶ່ງຈະພຽງພໍໃນການຊົມໃຊ້ຕ່າງໆ ໃນການຜະລິດອຸດສາຫະກຳຕ່າງໆ ແລະ ເປັນພະລັງງານທີ່ຖືກ. ແລ້ວຊິຮ່ວມມືກັບໃຜໂຕນີ້ ຄັນບໍ່ແມ່ນຣັດເຊຍ? ເພາະວ່າຄູ່ມື້ນີ້ຍັງຊື້ພະລັງງານປະລະມານູ ອັນນັ້ນ ອູຣານນີ້ນະ ຈາກຣັດເຊຍໄປໃຊ້. ສະນັ້ນ ທຣຳກໍເຊັນເລີຍ. ແຕ່ນີ້ຫາເດືອນ 7 2026 ນີ້ນະ ໃຫ້ໄດ້ເປີດສາມຫົວເຕົາປະຕິກອນຜະລິດພະລັງງານໄຟຟ້າ ເລັ່ງດ່ວນ ເຫັນບໍ່? ເພາະມັນເປັນຫຍັງ? ໃຊ້ຖ່ານຫອກຖ່ານຫີນ ມັນກໍເວົ້າເລື່ອງສິ່ງແວດລ້ອມ, ໃຊ້ຫຍັງກໍຢ່າ ມັນກໍຕ້ອງລາຄາສູງ, ແຕ່ມາໃຊ້ພະລັງງານປະລະມານູ ລາຄາມັນຖືກ ແລະ ມັນກໍບໍ່ປ່ຽນແປງ, ພະລັງງານໄຟຟ້າກໍສະໝ່ຳສະເໝີ. ສຸດທ້າຍມາ ທຣຳຂຶ້ນແຜນຮອດປີ 2050 ພຸ້ນ. ຫຼັງຈາກແລ້ວເດືອນ 7 2026 ນີ້ ໃຫ້ໄດ້ເປີດສາມຫົວເນາະ ເຕົາປະຕິກອນ, ແລ້ວຮອດ 2030 ນີ້ ໃຫ້ໄດ້ມີພະລັງງານຈາກພະລັງງານໄຟຟ້າປະລະມານູນີ້ 5,000 ເມກາວັດ. ຄິດເອົາ ຮອດປີ 2050 ໃຫ້ໄດ້ 100 ກິກາວັດ. ຖືວ່າເປັນພະລັງງານທີ່ສູງ ແລະ ກໍຫຼາຍ. ແລ້ວມີເຕົາປະຕິກອນຈັກເຕົາບັດນີ້? ເອີ້ນວ່າໃຫ້ໄດ້ທັງໝົດ 30 ເຕົາປະຕິກອນ ເຫັນບໍ່? ໃນທີ່ສຸດອາເມລິກາກໍຮັບຮູ້ເອງ. ແຕ່ຜ່ານມາຫັ້ນ ອົງການທີ່ວ່າຕໍ່ຕ້ານໂຕນີ້ນີ້ ບໍ່ໃຫ້ອາເມລິກາເຮັດຫຼາຍ, ແຕ່ມາມື້ນີ້ ທຣຳບອກວ່າບໍ່ໄດ້, ຢາກພັດທະນາຕ້ອງເອົາພະລັງງານໄຟຟ້າມາ. ຄືອັນເລນິນເວົ້າຫັ້ນ ຢາກເປັນຄອມມິວນິດຕ້ອງມີພະລັງງານໄຟຟ້າບວກ. ສະນັ້ນສຳຄັນທີ່ສຸດຄືພະລັງງານໄຟຟ້າ. ຄັນປະເທດໃດພະລັງງານໄຟຟ້າລາຄາຖືກ, ບໍ່ເປັນມົນລະພິດຕໍ່ສະພາບແວດລ້ອມ, ຖືວ່າປະເທດນັ້ນກໍພັດທະນາງ່າຍ, ຊິເຮັດຫຍັງໝູ່ກໍບໍ່ໂຈມຕີ, ໄປຂໍຄຳເຫັນໃຜກໍງ່າຍເນາະ. ງ່າຍບ່ອນໃດ? ເອົາ ພະລັງງານໄຟຟ້າສະອາດ, ບໍ່ທຳລາຍສິ່ງແວດລ້ອມ. ດຽວນີ້ເອີ້ນວ່າເປັນພະລັງງານທີ່ບໍ່ທຳລາຍສິ່ງແວດລ້ອມ, ພະລັງງານປະລະມານູ. ແລ້ວເຕັກໂນໂລຊີໃຜເໜືອໃຜດຽວນີ້? ກໍມີແຕ່ຂອງຣັດເຊຍດຽວນີ້. ຫຼາຍປະເທດກໍເຮັດແລ້ວເນາະ, ຫວຽດນາມນີ້ກໍເລີ່ມລະ, ຈັກໜ້ອຍກໍມີການກໍ່ສ້າງຂຶ້ນ. ປະເທດເອີຣົບຕ່າງໆ ດຽວນີ້ພາກັນບໍ່ມີພະລັງງານຊິໄປຂາຍອຸດສາຫະກຳ, ພາກັນຄິດຜິດໝົດ. ເພາະຜ່ານມາເຄີຍເຊັນສັນຍາກັບຣັດເຊຍແລ້ວວ່າຈະສ້າງ, ຄືບຸນກາຣີກໍຈະສ້າງ, ຫຼາຍໆປະເທດກໍຊິສ້າງ, ຟິນແລນກໍສ້າງ, ແຕ່ສຸດທ້າຍແຕ່ລະໂຄງການ ໂຄງການທີ່ເຮັດໄວ້ ຣັດເຊຍຖືວ່າເຂົາກໍຢາກທຳລາຍຣັດເຊຍຫັ້ນແຫຼະ, ໃຫ້ຣັດເຊຍຜະລິດໄວ້ ເຕົາປະຕິກອນຫຍັງຕ່າງໆ ເຮັດໄວ້ ເຮັດໄວ້ ເຮັດໄວ້ໝົດ, ສຸດທ້າຍເຂົາສັ່ງວ່າຄວ່ຳບາດ, ຢຸດ ຢຸດ, ຣັດເຊຍກໍຜະລິດໄວ້ຊື່ໆເນາະ. ຄັນຜະລິດໄວ້ຊື່ໆເປັນຫຍັງ? ມັນກໍຜົນເສຍຫາຍມັນກໍມີເນາະ. ເຂົາຄິດວ່າເຂົາຊິເຮັດໄດ້, ແຕ່ສຸດທ້າຍມາຣັດເຊຍບໍ່ໄດ້ແມ່ນມີແຕ່ອັນດຽວ. ໂຕນີ້ບໍ່ໄດ້ກໍຍັງມີໂຕອື່ນ, ເພາະເປັນເສດຖະກິດແຫ່ງຊາດ. ມັນກໍຕ້ອງມີໂຕນັ້ນຄ້ຳຈູນໂຕນີ້, ໂຕນີ້ຄ້ຳຈູນໂຕນັ້ນໄປຫັ້ນແຫຼະເນາະ, ເພື່ອບໍ່ໃຫ້ມັນລົ້ມ. ບໍ່ຄືເສດຖະກິດຂອງທຶນພວກອັນຕາເວັນຕົກ. ບໍ່ມີອັນປ້ອນພະລັງງານໄຟຟ້າ, ພະລັງງານໄຟຟ້າປ້ອນໂຮງງານບໍ່ໄດ້, ໂຮງງານກະໂຈະ, ຍຸບ, ລັດຖະບານບໍ່ໄດ້ເຂົ້າຊ່ວຍຫຍັງ ເພາະວ່າເອກະຊົນທັງໝົດເຮັດເນາະ. ໝໍໜຶ່ງຕາຍ ມັນກໍຕາຍໄປນຳກັນໝົດ. ແຕ່ວ່າຣັດເຊຍເຂົາພັດບໍ່ເປັນແນວນັ້ນ. ໂອ້ ພະລັງງານປະລະມະນູບໍ່ມີເນາະ, ບໍ່ໄດ້ຂາຍເນາະ, ກໍບໍ່ເປັນຫຍັງ. ໂຕອື່ນຍັງເຮັດຢູ່, ໂຕອື່ນຍັງເຮັດຢູ່, ມັນກໍລ້ຽງເກືອກັນໄດ້ ເພາະວ່າມັນເປັນລັດເນາະ, ລັດຄຸ້ມຄອງຢູ່ແລ້ວ. ບໍ່ແມ່ນວ່າຊິເຫັນແຕ່ກຳໄລຢ່າງດຽວ, ເຮັດຫຍັງມາມີແຕ່ກຳໄລ, ເຮັດຫຍັງມາມີກຳໄລ, ມັນບໍ່ແມ່ນເນາະ. ກຳໄລຂອງເຂົາຄືຫຍັງ? ດຽວນີ້ຊາດຕາເວັນຕົກມັນພາກັນເອົາໄປເວົ້າເນາະ. ຄວາມເປັນຈິງແລ້ວ ທຸກໂຄງການຢູ່ໃນໂລກອັນນີ້ ລະບົບຂອງຈັກກະພັດອາເມລິກາ ແລະ ພວກຊາດຕາເວັນຕົກ ແມ່ນໄລ່ເອົາເປັນກຳໄລ. ເຮັດບໍ່ມີກຳໄລ ເຂົາບໍ່ເຮັດ. ສະນັ້ນ ເຂົາໄປລົງທຶນຢູ່ແຕ່ລະປະເທດ ເຂົາກໍອ່ານເອົາກຳໄລ, ກຳໄລຫຼາຍເທົ່າໃດຍິ່ງດີ, ປະເທດນັ້ນບໍ່ໄດ້ຢ່າຫົວມັນ, ບໍ່ແມ່ນເຂົາບໍ່ໄດ້ ເຂົາໄດ້. ສະນັ້ນ ເງິນທີ່ເຂົາໄດ້ ເຂົາກໍໄປຈ້າງບັນດາການນຳຫັ້ນ ໃຫ້ສືບຕໍ່ເຮັດອັນ ສືບຕໍ່ເຮັດອັນນີ້, ປະຊາຊົນຢ່າຫົວມັນ. ເຂົາບໍ່ໄດ້ສົນພວກນີ້ນະ. ເຫັນບໍ່ ອຸກຣາຍນາກັບເອີຣົບ ປະຊາຊົນເປັນແນວໃດ? ເຂົາບໍ່ໄດ້ສົນ. ເຂົານັ່ງປະຊຸມກັນ ເຂົາຫົວຍິ້ມແຍ້ມແຈ່ມໃສ ແບ່ງເງິນກັນຢ່າງສະເໝີພາບ. ແຕ່ວ່າໃນໜ້າສະໜາມຮົບ ຕາຍເອົາ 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 ເຂົາບໍ່ໄດ້ສົນດອກ. ເພາະເງິນຄົນຕາຍເຂົາກໍໄດ້ອີກ. ໄປຕາຍລ້ານໜຶ່ງ ຄິດເອົາ ຄັນຫົວໜຶ່ງປະມານ 50,000 ຫຼຽນ ເຂົາກໍໄດ້ 50 ພັນລ້ານໄປປັນກັນຫັ້ນນະເນາະ. ສ່ວນຄົນເຂົາກໍວ່າຍັງບໍ່ຕາຍ ຍັງບໍ່ຕາຍ. ສະນັ້ນຕົວເລກເຂົາກໍວ່າກອງທັບເຂົາຕາຍໜ້ອຍ ບໍ່ເປັນຫຍັງ. ແຕ່ວ່າຄັນແມ່ນຜູ້ຮູ້ຈັກເບິ່ງ ຄັນຕາຍໜ້ອຍປານນັ້ນນະນະ ແລ້ວເຈົ້າຖືກຣັດເຊຍຍຶດໄປ ຍຶດໄປ ຍຶດໄປ ແລ້ວມັນຕາຍໜ້ອຍຢູ່ບ່ອນໃດວະເນາະ? ເຊເລັນສກີມື້ວານນີ້ກໍຍັງອອກມາເວົ້າຢູ່ ຍິ້ມຢູ່ໜ້າໂຕະກອງປະຊຸມຂອງເອີຣົບຫັ້ນ. ທະຫານອຸກຣາຍນາຕາຍທັງໝົດ 33,000 ບໍ່ແມ່ນ 3 ລ້ານ 3 33,000 ຣັດເຊຍຕາຍຫຼາຍກວ່າ. ແລ້ວເຂົາກໍພາກັນຍິ້ມແຍ້ມແຈ່ມໃສ ແບ່ງເງິນກັນ ໂອ້ຍ ຄັກ ຢູ່ໃນໂຕະສະພາ ສະພາເອີຣົບ ກອງປະຊຸມເອີຣົບ ແບ່ງເງິນກັນ ເຈົ້າຕ້ອງໄດ້ເທົ່ານັ້ນ ເຈົ້າໄດ້ເທົ່ານີ້ ແລ້ວພາກັນຍິ້ມແຍ້ມແຈ່ມໃສ ບອກກັບນັກຂ່າວ ຂອບໃຈເດີນັກຂ່າວທີ່ມາເອົາຂ່າວ ທີ່ການສະໜັບສະໜູນອຸກຣາຍນາຂອງພວກເຮົານີ້ໄດ້ປະຊຸມກັນເສັດສິ້ນແລ້ວ. ແຕ່ຄວາມເປັນຈິງແມ່ນເຂົາໄປແບ່ງຜົນປະໂຫຍດກັນຢູ່ ເພາະວ່າແຕ່ລະປະເທດ 20 ປາຍປະເທດຕ້ອງໄດ້ເອົາເງິນເຂົ້າມາກອງກາງ ເພື່ອເອົາໄປຊ່ວຍເຫຼືອອຸກຣາຍນາ. ອັນຄຳວ່າອຸກຣາຍນາແມ່ນບ່ອນຫາເງິນເຂົາຊື່ໆເນາະ ແມ່ນບ່ອນຫາເງິນເຂົາຊື່ໆ ມັນບໍ່ແມ່ນວ່າບ່ອນທີ່ເຂົາຈະໄປຈິງໃຈຊ່ວຍເຫຼືອ ຈິງໃຈເອົາໃຫ້ ບໍ່ມີ. ມາຮອດຊຸມື້ນີ້ນະ ອາວຸດທີ່ຊ່ວຍເຫຼືອຜ່ານມາມັນເລີ່ມລອຍ ໜ້ອຍລົງ ໜ້ອຍລົງ ສະນັ້ນເຂົາຈຶ່ງວ່າສະເໜີຢາກເຈລະຈາ ວາງເງື່ອນໄຂເນາະ. ຄັນວາງເງື່ອນໄຂແລ້ວ ຣັດເຊຍຕອບແນວໃດເດ? ປະທານາທິບໍດີປູຕິນຕອບແລ້ວເນາະ. ທັງໝົດນີ້ນະ ເກີດຂຶ້ນມານີ້ນະ ພວກເຈົ້າເຮັດເອງ ພວກເຈົ້າສ້າງເອງ ພວກເຈົ້າລະເມີດເອງ. ສ່ວນວ່າຊິເອົາເງື່ອນໄຂພວກເຈົ້າມາເຈລະຈານະ ຂ້ອຍບໍ່ສົນໃຈຢູ່ແລ້ວ. ແຕ່ຄັນພວກເຈົ້າຢາກຢຸດຍິງ ທະຫານອຸກຣາຍນາ ທະຫານອາເມລິກາ ນາໂຕ ຕ້ອງຖອນອອກຈາກສີ່ແຄວ້ນທີ່ຂ້ອຍເອົາຂຶ້ນມາເປັນອັນແຜ່ນດິນຂ້ອຍແລ້ວ ຕ້ອງຖອນອອກ. ບໍ່ແມ່ນຖອນອອກເທົ່ານັ້ນອີກ ຖອນອອກແລ້ວຕ້ອງຖອນອອກໄປຈາກອຸກຣາຍນາ ໃຫ້ອຸກຣາຍນານີ້ເປັນປະເທດເປັນກາງ ບໍ່ມີກອງທັບຂອງອາເມລິກາ ນາໂຕ ເຂົ້າໄປຢູ່ອີກ. ໂຕນີ້ເງື່ອນໄຂຢຸດຍິງອັນນີ້. ຄັນພວກເຈົ້າບໍ່ເອົາຕາມໂຕນີ້ແລ້ວ ກໍຖືວ່າບໍ່ເປັນຫຍັງ ຂ້ອຍກໍຕີຕໍ່ໄປຢູ່ນີ້ແຫຼະ ຕີຢູ່ທຸກມື້ ປົດປ່ອຍທຸກມື້ເນາະ. ບຶດລະປົດປ່ອຍເຂດຢູ່ອາໄສຂອງປະຊາຊົນເຂດນີ້ ເຂດນັ້ນປົດປ່ອຍ ເຂດນັ້ນປົດປ່ອຍ ຄ່ອຍປົດປ່ອຍໄປເນາະ. ຊ້ຳບໍ່ພໍ ປະທານາທິບໍດີປູຕິນໄປຢ້ຽມຢາມສະໜາມຢູ່ແຄວ້ນກູສ ຫຼັງຈາກທີ່ປົດປ່ອຍອອກໄດ້ແລ້ວນະ ການນຳຕ່າງໆຢູ່ໃນເຂດທ້ອງຖິ່ນນະ ຍັງນຳສະເໜີອີກວ່າ ໃນນາມທີ່ທ່ານເປັນຜູ້ບັນຊາການສູງສຸດຂອງກອງທັບຣັດເຊຍ ພວກເຮົາຢາກສະເໜີໃຫ້ທ່ານຍຶດເອົາແຄວ້ນຊຸມຊະ ມາເປັນຂອງພວກເຮົາ ເພາະຢູ່ຫັ້ນມີແຕ່ຄົນຣັດເຊຍ. ເອົ້າ ເປັນແນວໃດລະບາດນີ້? ປົດປ່ອຍໄດ້ໝົດແລ້ວເດ້ເຂດນັ້ນເນາະ. ສະນັ້ນ ປະທານາທິບໍດີປູຕິນກໍບອກວ່າ ບໍ່ທັນເວົ້າໂຕນັ້ນເນາະ ເຮົາຄ່ອຍເຮັດຄ່ອຍໄປ. ແຕ່ດຽວນີ້ມາດຕະການທີ່ເຄັ່ງຮ້ອນ ຄືປົວແປງບູລະນະສ້າງສາສິ່ງທີ່ເປ່ເພທັງໝົດຄືນ ຄືນໃຫ້ປະຊາຊົນເນາະ. ແລ້ວດຽວນີ້ບັນດາຜູ້ທີ່ບໍ່ມີທີ່ຢູ່ອາໄສ ບໍ່ມີຫຍັງຕ່າງໆ ທີ່ລັດຖະບານຍົກອົບພະຍົບອອກໄປຫັ້ນນະ ແມ່ນອະນຸມັດຈ່າຍໃຫ້ຜູ້ໜຶ່ງ 65,000 ຣູບເນາະ. ຂ້າເລກສູນສອງໂຕອອກ ກໍຊິປະມານ 650 ໂດລາຕໍ່ຄົນນັ້ນແຫຼະ ໃຫ້ການຊ່ວຍເຫຼືອເນາະ ຈົນກວ່າຈະປັບປຸງທີ່ຢູ່ອາໄສ, ໂຮງຮຽນ, ໂຮງໝໍ ຫຍັງຕ່າງໆ, ສິ່ງທີ່ເອື້ອອຳນວຍຕ່າງໆຢູ່ໃນສັງຄົມຫັ້ນແຫຼະ ໃຫ້ມັນແລ້ວເບິດ ແລ້ວຈຶ່ງໃຫ້ເຂົາເຈົ້ານີ້ກັບຄືນໄປຢູ່ໃຊ້ຊີວິດປະຈຳວັນແບບຄົນປົກກະຕິ. ແນວນັ້ນ ປະທານາທິບໍດີປູຕິນບອກ. ສະນັ້ນ ການນຳທ້ອງຖິ່ນແຕ່ລະເຂດແຕ່ລະແຄວ້ນກໍເຫັນດີເນາະ ເອົາໂຕນັ້ນມາເວົ້າ, ແຕ່ວ່າແນວຄິດຈິດໃຈຂອງເຂົາກໍຄືຍັງຢາກໄປປົດປ່ອຍເອົາບັນດາແຄວ້ນຣັດເຊຍຕ່າງໆ ທີ່ເມື່ອກ່ອນເປັນສະຫະພາບໂຊວຽດນັ້ນ ໄດ້ມອບໃຫ້ລັດອຸກຣາຍນາຄຸ້ມຄອງຫັ້ນ ໃຫ້ເອົາຄືນໝົດ. ສ່ວນອັນຂອງຕ່າງປະເທດທີ່ມີເອົາເຂົ້າມາຫັ້ນກະ ເຂົາຢາກເອົາຄືນກໍເອົາຄືນ ບໍ່ເອົາຄືນກໍໃຫ້ເຮົາກໍເອົາມາ. ມັນເປັນອັນນັ້ນ. ອັນທີ່ໃຫ້ໄປເຈລະຈາຢູ່ຊື່ ພວກເຈົ້າຢາກເຈລະຈານະ ແລ້ວພວກເຈົ້າພາກັນວ່າ ເອີ ຕ້ອງເອົາເງິນຊ່ວຍເຫຼືອ ຕ້ອງເອົາອາວຸດໄປໃຫ້ ຈັ່ງຊັ້ນຈັ່ງຊີ້ ມັນຊິເຈລະຈາໄດ້ແນວໃດເນາະ? ຄືວານນີ້ກໍອີຕາລີອະນຸມັດຊິສົ່ງລູກປືນໃຫຍ່ໄປ 2 ລ້ານລູກ ກໍສົ່ງມາຕິເນາະ. ເປັນງົບປະມານຢູ່ປະມານ 240 ລ້ານໂດລາ 2 ລ້ານລູກ ກໍຄູນເອົາເນາະ. ອັນນັ້ນຍັງບໍ່ແລ້ວເດ້ຫັ້ນ ອັນນັ້ນແມ່ນຂອງອີຕາລີຊື່ໆເດ້ ຍັງຂອງສະຫະພາບເອີຣົບຕ້ອງເອົາມາຈ່າຍອີກ ໃນການຊື້ລູກປືນ 2 ລ້ານລູກຫັ້ນນະ ເພາະວ່າລູກໜຶ່ງມັນຕົກຢູ່ປະມານ 6-7 ພັນ ຂອງເຂົາຜະລິດ ຄູນເອົາແຫຼະເນາະ ມັນຈະເປັນຢູ່ 12 ຕື້ບໍ? ສະນັ້ນ ອີຕາລີໃຫ້ໄປແລ້ວ 200 ລ້ານ ຍັງປະເທດອື່ນໆອີກ ເຂົາຈຶ່ງມານັ່ງປະຊຸມກັນ ກຽມເອົາເງິນໂຕນີ້ນີ້ແຫຼະ ລູກລະ 6,000 6,000 ດຽວນີ້ບໍ່ແມ່ນກາຍແລ້ວ ເພາະວ່າແຮ່ທາດຕ່າງໆມັນຂຶ້ນລາຄາເບິດແລ້ວເນາະ ອາດຈະເປັນລູກລະ 10,000 ກໍໄດ້. ເຂົາຊິມາແປະປັ່ນກັນບາດນີ້ ເຂົາເວົ້າກັນແລ້ວ ລຽບຮ້ອຍແລ້ວດຽວນີ້ ອາເມລິກາກໍເລີຍວ່າຕັດຂາດອອກດຽວນີ້ ເອີຣົບ ພໍເອີຣົບ ເຮົາກໍບໍ່ສົນ ບໍ່ກ່ຽວ ມັນຢາກເຮັດຫຍັງເຮັດ ແຕ່ວ່າອາເມລິກາຈະບໍ່ໃຫ້ການສະໜັບສະໜູນອຸກຣາຍນາຕໍ່ໄປໃນການສູ້ຮົບກັບຣັດເຊຍ ເພາະອາເມລິກາເຫັນແລ້ວ ສູ້ໄປກໍບໍ່ໄດ້ຫຍັງເນາະ ສູ້ໄປກໍບໍ່ໄດ້ຫຍັງ ແຖມບໍ່ພໍຫັ້ນນະ ຍິ່ງສົ່ງອາວຸດໄປຫຼາຍເທົ່າໃດ ຍິ່ງຖືກທຳລາຍເທົ່ານັ້ນ ເຮັດຫຍັງບໍ່ໄດ້ ເຮັດຫຍັງບໍ່ໄດ້ ສົ່ງຫຍັງມາກໍບໍ່ໄດ້ ສົ່ງຫຍັງມາກໍບໍ່ໄດ້. F-16 ມາກໍເວົ້າວ່າປ່ຽນເກມ ມັນບໍ່ປ່ຽນເລີຍດຽວນີ້ນະ ບິນກໍບໍ່ໄດ້ ເຮັດຫຍັງກໍບໍ່ໄດ້ດຽວນີ້ ຊ້ຳບໍ່ພໍຍິງກັນເອງຕົກ ຍ້ອນລະບົບຖືກປ່ຽນ ຍິງຕົວເອງເນາະ. ສະນັ້ນ ອັນທີ່ເວົ້າວ່າ F-35 F-22 ໂອ້ຍ ເຊີນມັນຂົນມາໝົດໂລດ ມັນມີຈັກລຳ ບໍ່ຮອດ 500 ລຳຊັ້ນຕົວະບໍ? ແມ່ນໃຜຊິເອົາມາໃຫ້ ເອົາມາແລ້ວແມເນາະ. ເພາະວ່າພວກນີ້ນີ້ນະ ຄັນໄປກວນຄື້ນມັນແຫຼະ ສະຕາດຈັກຍົນມັນຍັງສະຕາດບໍ່ໄດ້ ຄັນຊິເວົ້າເນາະ ຕິດບໍ່ໄດ້ຈັກ ແລ້ວມັນຊິບິນໄດ້ແນວໃດ? ເຫັນບໍ່ ອິດສະຣາແອນ ມີບໍ່ F-35? ມີ ແຕ່ເປັນຫຍັງບໍ່ບິນ? ມັນຕິດຈັກບໍ່ໄດ້. ຍ້ອນຫຍັງ? ຍ້ອນວ່າລະບົບການຕັດຄື້ນຂອງອັນເຂົາປ່ອຍຢູ່ຫັ້ນນະ ມັນມີຢູ່ແລ້ວໃນຂົງເຂດນັ້ນ ມັນກໍເລີຍຕິດຈັກບໍ່ໄດ້. ແມ້ແຕ່ຊິບິນຫຼິ້ນອຸ່ນຈັກຄູ່ມື້ນີ້ ມັນກໍອຸ່ນບໍ່ໄດ້ແລ້ວ. ບໍ່ເຫັນ F-35 ບິນແລ້ວຢູ່ໃນຂົງເຂດນັ້ນ. ເອົ້າ ເຮັດແນວໃດບາດນີ້? ເຫັນບໍ່? ແລ້ວບໍ່ແມ່ນສະເພາະແຕ່ຮອງປະທານາທິບໍດີອາເມລິກາໄດ້ອອກມາເວົ້າ, ອະດີດ CIA ຂອງອາເມລິກາ Scott Ritter ກໍອອກມາເວົ້າຄືກັນເນາະ, ອອກມາເວົ້າຄືກັນ. ສິ່ງທີ່ໂລກຕາເວັນຕົກ ໂດຍສະເພາະອາເມລິການີ້ນະ, Scott Ritter ນີ້ຮູ້ດີ ເພາະ Scott Ritter ນີ້ເຄີຍເປັນ CIA ຜູ້ໜຶ່ງ ທີ່ເຮັດວຽກໃຫ້ກອງທັບອາເມລິກາ ອອກມາເວົ້າເລີຍດຽວນີ້ ອາເມລິກາບໍ່ມີຫຍັງແລ້ວທີ່ຈະມາຫຼິ້ນງານຣັດເຊຍ, ບໍ່ມີອາວຸດ, ບໍ່ມີແນວຄິດປັນຍາໃດເບິດທີ່ຈະເຂົ້າມາຫຼິ້ນດຽວນີ້ ເພາະວ່າທຸກຢ່າງຣັດເຊຍຮູ້ໝົດແລ້ວ. ການທີ່ອາເມລິກາຈະເວົ້າຄວາມໜຶ່ງອອກໄປ, ຣັດເຊຍຫັ້ນເອົາໄປຂະຫຍາຍເປັນຫຼາຍໆແງ່ໄວ້ ແລ້ວເບິ່ງພຶດຕິກຳຂອງເຂົາ. ຖ້າວ່າເຂົາເຮັດແນວນີ້ ສະແດງວ່າເຂົາເລີ່ມຈະທຳລາຍເຮົາ. ຣັດເຊຍກໍຮູ້ກ່ອນເນາະ ເພາະວ່າຜ່ານມາອາເມລິກາເຄີຍເຮັດແນວໃດ ເຂົາກໍຮູ້ໝົດ. ມັນເຮັດແນວນີ້ແລ້ວ, ມັນເວົ້າແນວນີ້ແລ້ວ, ການກະທຳມັນມາເປັນແນວນັ້ນ ແນວນັ້ນ ແນວນັ້ນ. ສະນັ້ນ ດຽວນີ້ມັນກໍເຮັດຄືເກົ່າ, ຄົນພວກເກົ່າຫັ້ນ, ກຸ່ມເກົ່າຫັ້ນຄຸ້ມຄອງ. ໂອ້ ເຮົາຢາກເຈລະຈາສັນຕິພາບ, ຣັດເຊຍກໍວ່າ ເຈ ບໍ່ເປັນຫຍັງ, ມາເລີຍ, ພວກເຮົາພ້ອມ. ແຕ່ຖ້າວ່າການເຄື່ອນໄຫວຂອງອາເມລິກາ ມັນວ່າຢາກເຈລະຈາ, ແຕ່ມັນພັດເຮັດອັນນັ້ນ ເຮັດອັນນີ້ ເຮັດອັນນີ້ຂຶ້ນ, ສະແດງວ່າຣັດເຊຍກໍເຫັນປຶບ, ຄັນມັນເຮັດແນວນີ້ ມັນຢາກຕໍ່ຕ້ານເຮົາລະ, ມັນຍົວະໃຫ້ເຮົາໄປຕົກໃນເລ່ກົນຂອງມັນລະ. ຣັດເຊຍກໍແກ້ເວລາໄປເນາະ, ແຕ່ຊິໃຫ້ຢຸດເຊົາປະຕິບັດການບໍ່? ບໍ່ຢຸດ. ເພາະວ່າເກມທັງໝົດນີ້ເຫັນໝົດແລ້ວເນາະ. ອາເມລິກາບໍ່ມີເກມໃໝ່ແລ້ວ, ເກມເກົ່າຫັ້ນແຫຼະ. ຄັນເກມໃໝ່ປຶບ ມັນກໍເປັນອັນໃໝ່ ມັນກໍເປັນການປ່ຽນລະບົບການປົກຄອງໃໝ່ເນາະ. ຖ້າວ່າທຳເຮັດຄືຄູ່ມື້ນີ້ ກໍຖືວ່າທຳເປັນຜູ້ປະຕິວັດການປົກຄອງຂອງອາເມລິກາໄປໃນຮູບແບບໃໝ່. ຖ້າເບິ່ງເອົາເນາະ ກໍແນວນີ້ແຫຼະນີ້. ຫຼາຍອັນທີ່ເສດຖະກິດອາເມລິກາບໍ່ດີ ຍ້ອນຫຍັງ? ຍ້ອນຂາດແຄນພະລັງງານ ບໍ່ມີສະຖຽນລະພາບໃນການພະລັງງານໄຟຟ້າ. ຕົວະຂາຍໃຫ້ເອີຣົບ ເລື່ອງອັນເຊື້ອໄຟ ເຊື້ອຫຍັງຕ່າງໆ ເລື່ອງກາສ ເລື່ອງຫຍັງ ແຕ່ບໍ່ພຽງພໍ. ບາດນີ້ເອີຣົບກໍບໍ່ເຊື່ອເນາະ. ຟັງຄວາມອາເມລິການີ້ເປັນແນວນີ້ ປະເທດຊາດເຮົາເປັນແນວນີ້ ເປັນແນວໃດມັນເຫັນໝົດແລ້ວເດ້ດຽວນີ້. ເຢຍລະມັນນີ້ເສດຖະກິດນີ້ພັງແລ້ວ ການຂະຫຍາຍຕົວເອີ້ນວ່າ 0.1% ນັ້ນ ມັນຖືວ່າບໍ່ມີແລ້ວ ເປີເຊັນການຂະຫຍາຍຕົວ. ແຕ່ອັດຕາເງິນເຟີ້ບັດນີ້ ມັນຂຶ້ນສອງເທົ່າສາມເທົ່າ. ສະນັ້ນ ຊິໄປເວົ້າວ່າເສດຖະກິດຂະຫຍາຍຕົວ 0.1% ນັ້ນ ມັນເວົ້າບໍ່ໄດ້ແລ້ວດຽວນີ້. ພຽງແຕ່ວ່າໂລກພາຍນອກໄປເບິ່ງ ບ້ານເມືອງເຂົາຈະເລີນ ອີ່ຫຍັງຕ່າງໆ ຄິດວ່າມັນຍັງຈະເລີນຢູ່. ຄວາມເປັນຈິງແລ້ວເຂົາມັນຊິຕາຍແລ້ວເນາະ ຢູ່ບໍ່ໄດ້ແລ້ວ. ຫຼາຍຄົນເຂົາກໍຖາມມາຄືກັນ ບໍ່ແມ່ນບໍ່ມີຄົນລາວຫຍັງ ກໍມີເນາະ. ເປັນແນວໃດບ້ານເຮົາ? ໂອ້ ບ້ານເຮົາສະບາຍ ເງິນເຟີ້ບໍ່ມີຜົນກະທົບບໍ່? ກໍມີ ຄັນຜູ້ໃດຂີ້ຄ້ານນະເນາະ. ແລະ ຜູ້ທີ່ເຮັດຜົນກະທົບຕໍ່ອັນນັ້ນເດແມ່ນໃຜ? ກໍແມ່ນຮ່ວມປັ່ນປ່ວນ. ມັນບໍ່ໄດ້ເວົ້າວ່າເລື່ອງຜົນກະທົບຂອງສາກົນເດ້ເນາະ. ຫຼາຍປະເທດເຂົາກໍຍັງຮັກສາເງິນຂອງເຂົາໄວ້ໄດ້ ບໍ່ໄດ້ມີການປ່ຽນແປງພໍເທົ່າໃດເນາະ. ແຕ່ວ່າເປັນຫຍັງບ້ານເຮົາຈຶ່ງວ່າປ່ຽນແປງຂຶ້ນໄປສາມເທົ່າສີ່ເທົ່າ? ກໍຄົນພາຍໃນເຮັດເອງ ສົມທົບກັບເຂົາພາຍນອກເນາະ. ຄັນບໍ່ປັ່ນ ມັນບໍ່ມີທາງດອກ ມັນຊິເປັນແນວນີ້ເດ້. ປັ່ນມາປັ່ນມາຢຸດ ມາຮອດຄູ່ມື້ນີ້ຢຸດ ການປ່ຽນແປງກໍບໍ່ໄດ້ຫຼາຍ ເຫັນບໍ່? ສະນັ້ນ ຕົວການປັ່ນປ່ວນຕົວນີ້ແມ່ນໃຜຊອກເຫັນ? ລອງຊອກເບິ່ງດູ. ສະນັ້ນ ທຸກຢ່າງນະ ພວກຕາເວັນຕົກນີ້ ມັນຈະເຮັດໃຫ້ເຈົ້າສັບສົນວຸ່ນວາຍ ເຮັດໃຫ້ເຈົ້ານີ້ບໍ່ມີຄວາມປົກກະຕິ. ແລ້ວມັນເຮັດແນວໃດ? ຄັນມັນເຮັດໄດ້ແນວນັ້ນ ກໍສະແດງວ່າມັນເຮັດໃຫ້ແນວຄິດຂອງຜູ້ທີ່ຢູ່ໃຕ້ການບັນຊາ ໂອ້ ນາຍບໍ່ໄດ້ເລື່ອງ ອັນນັ້ນບໍ່ໄດ້ເລື່ອງ ອັນນີ້ບໍ່ໄດ້ເລື່ອງ ແລ້ວຊິເຊື່ອໝັ້ນຮອດໃສບາດນີ້? ເຫັນບໍ່? ເຂົາເອີ້ນວ່າຄວາມເຊື່ອໝັ້ນມັນໝົດເລີຍ. ຈາກທີ່ເຂົາເຄີຍເຊື່ອໝັ້ນ ຈາກທີ່ເຂົາເຄີຍໃຫ້ຄວາມເຄົາລົບນັບຖື ໃນທີ່ສຸດເຂົາກໍວ່າບໍ່ເຊື່ອໝັ້ນ. ຫຼາຍປະເທດໃນໂລກມັນກໍມີການປ່ຽນແປງ ກໍຍ້ອນແນວນັ້ນ ຍ້ອນປະຊາຊົນບໍ່ເຊື່ອໝັ້ນ. ເປັນຫຍັງເຂົາບໍ່ເຊື່ອໝັ້ນ? ກໍຍ້ອນວ່າໄປເອົາທິດສະດີການມ້າງເພທຳລາຍຂອງພວກຕາເວັນຕົກເຂົ້າມານຳໃຊ້ ເຂົ້າມານຳໃຊ້ ຊຶ່ງມັນແຕກຕ່າງຈາກທິດສະດີຂອງການປະຕິວັດທີ່ເຮົາຈະກອບກູ້ເອົາປະເທດຊາດເຮົາຄືນມາ. ເມື່ອກອບກູ້ໄດ້ແລ້ວ ທິດສະດີໃໝ່ພັດເຂົ້າມາທັບຖົມບາດນີ້ ຫັນເອົາສັດຕູມາເປັນມິດ ເປັນແນວໃດລະ? ມັນກໍຄືກັບໄປເອົາງູເຫົ່າມານອນນຳ ກໍເທົ່ານັ້ນແຫຼະເນາະ. ແມ່ນໃຜວ່າງູເຫົ່າບໍ່ມີພິດ? ງູເຫົ່າມັນມີພິດນັບແຕ່ມື້ມັນເກີດຮອດມື້ມັນຕາຍ. ສັດຕູມັນກໍເປັນສັດຕູແຕ່ມື້ມັນເກີດຮອດມື້ມັນຕາຍ ມັນບໍ່ມີມື້ເປັນມິດເນາະ. ອັນນີ້ຜູ້ນຳແຫ່ງການປະຕິວັດຂອງເຮົາເຄີຍເວົ້າມາແລ້ວ ສອນກັນມາແລ້ວ. ສັດຕູກໍຄືສັດຕູ ຊິໄປປ່ຽນຄຳວ່າສັດຕູໃຫ້ມັນເປັນມິດມັນບໍ່ໄດ້ ເພາະວ່າມິດກໍຄືມິດເນາະ. ມື້ໃດເຈົ້າຖິ້ມມິດ ມື້ນັ້ນສັດຕູມັນກໍຂະໂຍງເຂົ້າໂລດແຫຼະ ເຕັມໂລດແຫຼະ. ແນວນັ້ນເນາະ ການຢູ່ໃນສັງຄົມອັນນີ້ນີ້ນະ ໃນໂລກອັນນີ້ມັນມີສອງແບບ. ໜຶ່ງກໍແມ່ນແບບລວມໝູ່ ເຮັດຫຍັງທຸກຢ່າງເພື່ອຊາດເພື່ອປະຊາຊົນ. ສອງ ແບບເອກະເທດເອກະຊົນ ເຮັດຫຍັງແມ່ນເພື່ອເອກະເທດເອກະຊົນເນາະ. ມັນກໍມີແຕ່ສອງແບບ. ສະນັ້ນ ການທີ່ຈະສະໜັບສະໜູນໃຫ້ເອກະຊົນຂຶ້ນມາຢູ່ໃນລະດັບສູງ ຄຸ້ມຄອງເສດຖະກິດອັນໃຫຍ່ໆຂອງຊາດ ຖືວ່າແລ້ວ ຕອນນັ້ນປະຊາຊົນບໍ່ໄດ້ຫຍັງເລີຍ ບໍ່ມີຫຍັງເລີຍຊິໄດ້. ສິ່ງທີ່ເຮັດມາຫັ້ນຈະຖືກຄ່ອຍທຳລາຍໄປ ຈະຖືກທຳລາຍໄປ ທຳລາຍໄປ ທຳລາຍໄປ ແລ້ວຊົ່ວຊິເຮັດຄືນໄດ້ສ່ຳນັ້ນ ມັນບໍ່ໄດ້ແມ່ນງ່າຍບາດນີ້. ບໍ່ເວົ້າອື່ນໄກນະເນາະ ຖະໜົນຫົນທາງນີ້ນະ ແຕ່ກີ້ທາງເລກ 13 ນີ້ເຮັດນີ້ 5-6 ປີມັນຍັງແລ່ນກັນຢູ່ ດຽວນີ້ເຮັດປີດຽວເພແລ້ວ. ຍ້ອນຫຍັງ? ຍ້ອນການຂົນສົ່ງດ້ວຍລົດທີ່ມີນ້ຳໜັກເກີນ. ເປັນຫຍັງຈຶ່ງເກີນ? ເກີນແລ້ວເນາະ. ເບິ່ງລົດຂົນແຮ່ນີ້ກໍບໍ່ແມ່ນງ່າຍລະດຽວນີ້ນະ ແຮ່ອອກຂາຍນີ້ ຄັນໜຶ່ງບໍ່ແມ່ນຫຼຸດ 80 ໂຕນນະ ບໍ່ຫຼຸດ. ມັນບໍ່ແມ່ນ 10 ລໍ້ 12 ລໍ້ ມັນເປັນ 32 ລໍ້ພຸ້ນ ດຽວນີ້ເຂົາແກ່ກັນນະ. ເຮັດໃດມັນຊິບໍ່ເພ? ສະນັ້ນ ຄືຊິຂຶ້ນແຜນສ້າງທາງດີປານໃດກໍດີ ປີໜຶ່ງເພລະ. ມັນເປັນແນວນັ້ນເດ້ ເພາະວ່າມັນເກີນອີ່ຫຼີເນາະ. ສະນັ້ນ ດຽວນີ້ທາງເຫັນບໍ່ 13 ເໜືອນີ້ ຈົນໄປຮອດຫຼວງພະບາງ ແຕ່ກີ້ແລ່ນສຳບາຍ ດຽວນີ້ແປງແລ້ວແປງອີກ ແປງແລ້ວແປງອີກ ບໍ່ພໍສາມມື້ເພ. ດຽວນີ້ໄປບໍ່ໄດ້ລະ. ກໍຍ້ອນຫຍັງ? ຍ້ອນເຮົາຄຸ້ມຄອງບໍ່ໄດ້ ປ່ອຍໃຫ້ເອກະຊົນເຮັດຕາມໃຈ ຕາມໃຈເດ້. ດຽວນີ້ເຂົາເຮັດມາດຕະການຕ່າງໆ ທີ່ຂຽນໃນກົດໝາຍ ຖ້າບັນທຸກເກີນເທົ່ານັ້ນ ເທົ່ານັ້ນ ເທົ່ານັ້ນ ຕ້ອງຖືກປັບໃໝເທົ່ານີ້ ເທົ່ານີ້ ເທົ່ານີ້. ແຕ່ໃນຄວາມເປັນຈິງຄືຊິບໍ່ມີປັບໃໝ ຄືຊິບໍ່ມີຫຍັງໝົດ ເພາະວ່າມັນຍັງແລ່ນຢູ່ຄູ່ມື້ຢູ່. ຈັກລໍ້ແຫຼະ ລົດບໍ່ແມ່ນ 50 ລໍ້ພຸ້ນນະ ຂ້າພະເຈົ້າກໍບໍ່ໄດ້ນັບ ແຕ່ວ່າເຫັນມັນຍາວເກີນໄປ. ໂຍບລອງເບິ່ງຫັ້ນນະ ເກືອບ 30 ແມັດກໍມີ. ໂຍ 30 ແມັດບໍ່ໄດ້ແມ່ນສັ້ນເດ້ເນາະ. ໂຄ້ງບາດໃດວ່າຊັ້ນ ຢູ່ທາງຂ້າງຢຽບເອົາໝົດ. ຈັກປ້າຍບອກທາງ ຈັກປ້າຍຫຍັງ ຄັນແມ່ນຢູ່ແຈທາງໂຄ້ງ ເກືອບວ່າຖືກລົດຕຳ ຖືກລົດຢຽບ ຖືກລົດຫຍັງ ບາງເທື່ອກໍບໍ່ມີຮອດປ້າຍພຸ້ນແຫຼະ ດຽວນີ້ມັນເປັນອັນນັ້ນ. ບາດນີ້ເປັນຫຍັງຈຶ່ງວ່າເຂົາມາອັນນັ້ນ ແຊກແຊງໂຕນີ້ໄດ້ ເຫັນບໍ່? ທັງໆທີ່ກົດໝາຍກໍຂຽນໄວ້ແລ້ວ ລົດບັນທຸກບໍ່ໃຫ້ເກີນເທົ່ານັ້ນໂຕນ ເທົ່ານີ້ໂຕນ ຄວາມຍາວເທົ່ານັ້ນແມັດ ເທົ່ານີ້ແມັດ. ບາດນີ້ໄປເບິ່ງປະເທດຂ້າງໆ ເຂົາວ່າລົດບັນທຸກບໍ່ໃຫ້ເກີນ 6 ແມັດ ເກີນນັ້ນເດໃຫ້ຕໍ່ຫາງ ເຫັນບໍ່? ແຕ່ອັນນີ້ບໍ່ມີຕໍ່ຫາງເລີຍ ຍາວ 30 ແມັດ 40 ແມັດ ແກ່ກັນເລີຍ. ຍັງວ່າມາເບິ່ງໄປເບິ່ງມາ ອ້າວ ກົດໝາຍນີ້ຂຽນໄວ້ເຮັດຫຍັງເນາະ? ຂຽນໄວ້ເຮັດຫຍັງ? ບໍ່ໄດ້ມີໃຜປະຕິບັດເລີຍນີ້ ເອົາແຕ່ຜູ້ຢາກເຮັດ. ຫົນທາງກໍເພບາດນີ້ ເຮັດປີໜຶ່ງ ຕົກຍາມຝົນປັບມັນໄປແລ່ນ ຝົນຕົກໃສ່ຫ່າໜຶ່ງມັນແລ່ນລະເພເລີຍແຫຼະ. ຕອນດິນແຫ້ງຢູ່ບໍ່ເປັນຫຍັງ ແຕ່ວ່າບັດຕອນດິນປຽກນີ້ຕິເນາະ ໝຸ່ນອາຍະ ເຮັດໃຫ້ສຽງຈົ່ມຂອງສັງຄົມນີ້ຟົດຂຶ້ນບາດນີ້. ແລ້ວໃຜຮັບຜິດຊອບບາດນີ້? ໜ່ວຍງານໃດຮັບຜິດຊອບ? ເພາະວ່າຫຍັງ? ມັນໄປບໍ່ໄດ້ອີ່ຫຼີແລ້ວດຽວນີ້ນະ ໄປບໍ່ໄດ້ອີ່ຫຼີ ຂຸມກໍພຽງແອວພຸ້ນ. ເພາະວ່າລົດມັນໜັກເດ້ ຫົນທາງມັນຢຽບໄປຢຽບມາສາມມື້ ລົດໜັກມັນຢຽບຂຸມພຽງແອວພີ້ ລົດຫຍັງຊິໄປໄດ້? ລົດນ້ອຍນະໄປບໍ່ໄດ້. ສຸດທ້າຍມາກໍມີແຕ່ລົດໃຫຍ່ຫັ້ນ ໂຄມໄປໂຄມມາກໍໄປບໍ່ໄດ້ ແລ້ວກໍຈອດກັນເປັນແຖວແຫຼະບາດນີ້. ຄັນມັນເປັນແນວນັ້ນເຮັດໃດ? ເສດຖະກິດກໍບໍ່ພັດທະນາຕໍ່ອີກ ເພາະວ່າສິນຄ້າທີ່ຈະສົ່ງໄປຫັ້ນນະ ພາຍໃນ 7 ມື້ຫັ້ນນະ ອີກ 3 ເດືອນມັນກໍບໍ່ໄດ້ໄປ ເພາະຫົນທາງມັນແປງແລ້ວເພ ແປງແລ້ວເພ ແປງແລ້ວເພຢູ່ຫັ້ນ. ບໍ່ມີຍາມດີ. ອັນນີ້ ບັດນີ້ມາເບິ່ງອີກເນາະ ການເດີນທາງຂອງທຳສູ່ຕາເວັນອອກກາງ. ທຳບອກວ່າຈະໃຫ້ເງິນໃນການພັດທະນາຂົງເຂດນັ້ນເນາະ ເຂົາກໍດີໃຈ ເອົາທອນຄືນໃຫ້ທຳ ເອົາຍົນໃຫ້ເລີຍ 400 ລ້ານ. ເອົາໄປໂລດ ໂບອິງ 747 400 ເອົາເລີຍ ຖືວ່າທອນກ່ອນເດີ ອັນນີ້ນະ. ມື້ໜ້າເຈົ້າໃຫ້ເງິນມາແລ້ວ ຍັງຊິທອນຫຼາຍກວ່ານັ້ນອີກ. ທຳກໍດີໃຈແລ້ວ ໄດ້ຍົນມາ ຈົນມີຫາງສຽງເນາະ. ແຕ່ວ່າເຫັບໝາມັນບໍ່ກ້າເຫົ່າ ອັນນີ້ບໍ່ກ້າເຫົ່າ ບໍ່ກ້າເວົ້າ ບໍ່ກ້າວ່າ ວ່າທຳນີ້ເອົາເງິນໄປໃຫ້ຕາເວັນອອກກາງ ຕາເວັນອອກກາງເອົາສິນບົນໃຫ້ທຳ ບໍ່ກ້າເວົ້າ ເພາະວ່າມັນຄິດບໍ່ອອກເນາະ. ແຕ່ວ່າຄົນອາເມລິກາກໍໂຈມຕີວ່າເປັນຫຍັງຈຶ່ງໄປເອົາຍົນຈາກເຂົາ ທັງໆທີ່ປະເທດຕົວເອງຜະລິດ. ຮູ້ແລ້ວວ່າການຜະລິດໃໝ່ຂອງເຂົານີ້ມັນບໍ່ດີ ຄືຂ້າພະເຈົ້າເຄີຍເວົ້າຫັ້ນແຫຼະ ໂລຫະບໍ່ດີ ອີ່ຫຍັງບໍ່ດີ ມັນລະມີແຕ່ຂອງປອມ ບິນລະຕົກ ບິນລະຕົກຢູ່ຫັ້ນຈັກໜ່ອຍ. ການສ້ອມແປງກໍບໍ່ດີ ສະນັ້ນທຳມັນກໍເລີຍວ່າຍົນເກົ່າກໍຢ່າມັນ ແຕ່ວ່າເຄື່ອງທາງໃນມັນດີໝົດ ໂລຫະກໍດີ ອີ່ຫຍັງກໍດີ ສະນັ້ນເອົາມາເປັນຍົນຂອງປະທານາທິບໍດີ ເພາະວ່າສະໄໝນີ້ທຳເດ້ເປັນປະທານາທິບໍດີເນາະ ກໍບໍ່ເປັນຫຍັງ. ມີແຜນຂຶ້ນຊື່ຍົນຢູ່ແລ້ວສຳລັບປະທານາທິບໍດີ ເພາະວ່າດຽວນີ້ມີແຕ່ທຳມັນຂີ່ຍົນຕົວເອງເດ້ ກໍເລີຍຕ້ອງ ລັດນີ້ຕ້ອງຊື້ໃຫ້ບັດນີ້ ມີຍົນປະຈຳຕຳແໜ່ງປະທານາທິບໍດີ ກໍເລີຍຮັບເອົາເນາະ ຮັບເອົາ. ໝົດກຳນົດ 5 ປີ ຍົນລຳນັ້ນກໍໝົດແຫຼະອາຍຸການ ຖືວ່າໝົດ ໄລ່ຄ່າລຸຍຫອກລຸຍຮຽນຮອດ 5 ປີໝົດແລ້ວ ກໍຖືວ່າຈົບ. ຍົນລຳນັ້ນມີຄ່າເທົ່າສູນ ທຳກໍຊື້ໄປຕໍ່ອີກ ດ້ວຍລາຄາເທົ່າໃດກໍຢ່າ ອັນນັ້ນລັດຖະບານອາເມລິກາຕີມູນຄ່າໃສ່ແລ້ວກໍຂາຍເນາະ ເປັນນະໂຍບາຍຍົນໃຫ້ແກ່ພະນັກງານບຳນານ ເປັນແນວນັ້ນເນາະ. ສະນັ້ນແຫຼະ ອັນນີ້ແຫຼະຈຶ່ງວ່າ ໃນໂລກເຮົານີ້ມັນມີສອງເນາະ ວິທີການທີ່ຈະພັດທະນາສັງຄົມ. ໜຶ່ງ ພັດທະນາແບບລວມໝູ່ ທຸກຢ່າງເຮັດເພື່ອຊາດເພື່ອປະຊາຊົນ. ສອງ ພັດທະນາແບບເອກະຊົນ ທຸກຢ່າງແມ່ນເອກະຊົນເຮັດເບິດ ເອົາໄປຕາມໃຈ ເຮັດໄປຕາມໃຈ ລັດຄຸ້ມຄອງ ຄຸ້ມຄອງໄດ້ກໍໄດ້ ຄຸ້ມຄອງບໍ່ໄດ້ກໍໄປເລີຍເນາະ. ຄືຈີນນີ້ລັດຄຸ້ມຄອງນີ້ໄດ້ບໍ່? ໄດ້. ແມ່ນພະນັກງານລັດຜູ້ໃດໄປຮ່ວມຫົວກັບເອກະຊົນ ໂກ ກງ ເຂົາເອີ້ນ ກະໂກງເລີຍເນາະ ຫາວິທີໂກງແຫຼະ ຈັບ ຍຶດຊັບ ເຫັນບໍ່? ເປັນຫຍັງດຽວນີ້ຈີນຈຶ່ງວ່າພັດທະນາໄວ? ກໍຍ້ອນເຂົາເຮັດແນວນັ້ນ. ຜູ້ໃດກໍຢ່າທີ່ເອື້ອອຳນວຍຄວາມສະດວກໃຫ້ແກ່ເອກະຊົນໃນການເຄື່ອນໄຫວຫຍັງຕ່າງໆ ເອີ້ນວ່າໄປນັ່ງຄູ້ເຂົ່າໃຫ້ນາຍທຶນເນາະ ຄືປະທານາທິບໍດີເບລາຣຸສເວົ້າຫັ້ນ ໄປນັ່ງຄູ້ເຂົ່າໃຫ້ນາຍທຶນ ຖືວ່າຈີນຈັດການເລີຍ ບໍ່ໃຫ້ເຫຼືອຄົນຜູ້ນັ້ນເນາະ ຈົນໄດ້ມີຄຳສັ່ງໃໝ່ອອກມາວ່າ ຖ້າຢາກເປັນພະນັກງານລັດ ພໍ່ແມ່ຕ້ອງບໍ່ມີເງິນ ພໍ່ແມ່ຕ້ອງເປັນຄົນອອກແຮງງານ ຢູ່ກິນທຳມະດານີ້ ເຫັນບໍ່ ຈຶ່ງເຂົ້າເປັນພະນັກງານລັດໄດ້. ຜູ້ໃດພໍ່ແມ່ມີເງິນມີຊານ ມີເຮືອນມີຊານ ມີຫຍັງຫຼາຍໆຫັ້ນ ບໍ່ໃຫ້ເຂົາເຮັດການນຳລັດ. ນີ້ ຈີນຈົນໄດ້ວາງຫຼັກການປານນັ້ນ. ສະນັ້ນ ຜູ້ທີ່ເຂົ້າເຮັດສ່ວນຫຼາຍກໍແມ່ນຜູ້ທີ່ມີກຽດ ແລະ ສັກສີ ບໍ່ຍອມຮັບ ບໍ່ຍອມເອົາ ບໍ່ຍອມຫຍັງທັງໝົດ ເຮັດເພື່ອຊາດອີ່ຫຼີເນາະ ມັນຈຶ່ງໄປໄດ້. ເຫັນບໍ່ ຂະໜາດອັນນັ້ນ ອະດີດລັດຖະມົນຕີປ້ອງກັນປະເທດຂອງຈີນ ເປັນກົມການເມືອງສູນກາງພັກຄອມມິວນິດຈີນ ກໍຍັງຖືກຈັບ ຖືກຍຶດຊັບ. ກໍຍ້ອນຫຍັງ? ກໍຍ້ອນວ່າປາບເນາະ ຜູ້ໃດທີ່ເຮັດນຳນາຍທຶນ ຜູ້ໃດທີ່ສົ່ງເສີມນາຍທຶນ ເອົາລູກເອົາຫຼານຕົວເອງໄປຕັ້ງເປັນນາຍທຶນ ແລ້ວມາໂກງປະຊາຊົນ ມາຊື້ເອົາບັນດາວຽກງານຂອງລັດນີ້ໄປຢູ່ໃນອ້ອມກອດຂອງຕົວເອງ. ແນວນັ້ນ ປະທານາທິບໍດີ ສີຈິ້ນຜິງ ພັກຄອມມິວນິດຈີນ ປາບໃຫ້ໝົດ ບໍ່ໃຫ້ເຫຼືອເນາະ. ຂອງລັດກໍຄືຂອງລັດ ມອບເອກະຊົນບໍ່ໄດ້. ແຕ່ວ່າຜູ້ໃດພັດທະນາໄດ້ ຍົກຂຶ້ນເນາະ ຍົກຂຶ້ນ. ຜູ້ໃດສາມາດເຮັດໄດ້ ໃຫ້ບັນຊາເລີຍເນາະ ເງິນເດືອນເທົ່ານັ້ນ ອີ່ຫຍັງເທົ່ານັ້ນ ເທົ່ານັ້ນ ເຈົ້າບັນຊາໂລດ. ເຂົາກໍເຮັດກັນແນວນັ້ນ. ແຕ່ວ່າຊິໃຫ້ຂາຍ ບໍ່ຂາຍ, ຊິໃຫ້ອີ່ຫຍັງມອບໃຫ້ເອກະຊົນ ບໍ່ມອບ. ຜູ້ໃດເຮັດໄດ້ປະກາດອອກມາໂລດ. ບໍ່ຕ້ອງແຕ່ງຕັ້ງ, ບໍ່ຕ້ອງເລືອກຕັ້ງ, ບໍ່ຕ້ອງລາກຕັ້ງ. ຜູ້ໃດຊິສະໝັກເຮັດໂຕນີ້ ໃຫ້ມັນໄດ້ແນວນີ້ ຕາມແຜນການຂອງພັກຄອມມິວນິດຈີນ ແນວນີ້ ມັນກໍມີຄົນເປັນເນາະ ເຂົາກໍສະໝັກ ເຂົາກໍເຮັດ ເຮັດໄດ້ເດ້ ຍ້ອງຍໍຊົມເຊີຍ ໃຫ້ໂບນັດ ໃຫ້ຫຍັງຕ່າງໆ ໂບນັດເນາະ ມັນກໍເປັນອັນນັ້ນ. ບໍ່ແມ່ນຊິໃຫ້ເຂົາໄປຄຸ້ມຄອງແລ້ວ ເອົາເງິນອອກໃຊ້ຈ່າຍແບບບໍ່ຮູ້ເຫດຮູ້ຜົນຫຍັງໝົດ ກວດໄດ້ວ່າ ຍ້າຍບ່ອນ ບໍ່ຮ້າຍແຮງ ບໍ່ຮ້າຍແຮງຈັ່ງໃດ ການທຳລາຍເສດຖະກິດຂອງຊາດບໍ່ຮ້າຍແຮງເນາະ. ແຕ່ສະໄໝສະຕາລິນນັ້ນ ແມ້ແຕ່ 1 ຮູບ ເອີ້ນວ່າຈັບເຂົ້າຄຸກແຫຼະ ຈັກປີ ບໍ່ໃຫ້ເວົ້າເລີຍ ແມ້ແຕ່ຮູບດຽວເດ້ຫັ້ນ ບໍ່ໄດ້ເວົ້າວ່າ 10 ຮູບ 20 ຮູບນະ 1 ຮູບ ກິນສິນບົນ ສໍ້ໂກງອັນບັນຊີຂອງລັດ ຂອງພັກຂອງລັດ ເອົາເລີຍ. ໃນທີ່ສຸດໃຜກໍຊື່ສັດບັດນີ້ ເຮັດດ້ວຍຄວາມຊື່ສັດ ເພາະວ່າໃຜກໍບໍ່ມັກດອກ ອັນບໍ່ຢາກຊື່ສັດນັ້ນ ແຕ່ວ່າມີຜູ້ບໍ່ຊື່ສັດແລ້ວມັນບໍ່ເປັນຫຍັງຫັ້ນນະ ມັນລະເປັນຕົວຢ່າງໃຫ້ຜູ້ສືບທອດພາກັນເຮັດແນວນັ້ນ. ເອົ້າ ມັນໂກງເດ້ ມັນໂກງ ໃຜກໍຮູ້ເບິດວ່າມັນໂກງ ແຕ່ວ່າບໍ່ມີໃຜເຮັດຫຍັງໃຫ້ ເຂົາກໍເລີຍວ່າ ຄັນຊັ້ນໂກງໄດ້ກໍດີແລ້ວເນາະ ໂກງໄດ້ບໍ່ມີໃຜເຮັດຫຍັງ ເຂົາກໍເລີຍພາກັນເຮັດເປັນຂະບວນການ. ຄັນເປັນຂະບວນການແລ້ວ ໃຜຊິປາບໃຜລະບາດນີ້? ບໍ່ມີ. ບັກໃດມັນເວົ້າມາຫັ້ນ ຈັບມັນເຂົ້າຄຸກ, ບັກນີ້ເວົ້າ ຈັບເຂົ້າຄຸກ, ບັກນັ້ນເວົ້າ ຈັບເຂົ້າຄຸກ, ສຸດທ້າຍມາກໍເລີຍເກີດ ເອີ້ນວ່າເປັນມະເຮັງເນາະ ທີ່ທຳລາຍຕົວຄົນເອງຫັ້ນແຫຼະ. ຄັນວ່າມະເຮັງຫັ້ນຢາກປາບ ມັນກໍຕ້ອງໄດ້ປາບແຕ່ມັນຫົວນ້ອຍໆ ທໍ່ດິບກ້ອຍຫັ້ນແຫຼະ ເຫັນບໍ່? ໂອ້ ເປັນມະເຮັງແລ້ວເນາະ ຮູ້ແລ້ວເປັນມະເຮັງ ຂ້ຽວປິ່ນປົວ ຂ້ຽວປາດ ຂ້ຽວຫຍັງ. ຄັນຜູ້ໃດປະໄວ້ຕໍ່ໄປ ມັນກໍໃຫຍ່ຂຶ້ນ ໃຫຍ່ຂຶ້ນ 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 ປົວບໍ່ໄດ້ ຕາຍເນາະ. ເປັນອັນນັ້ນ ສັງຄົມກໍຄືກັນ ຄືກັບຮ່າງກາຍຂອງມະນຸດຫັ້ນແຫຼະ ມີຫົວບໍ່ດູແລຕີນ ບັດຕີນບໍ່ມີມາເດ ໄປບໍ່ໄດ້ ກໍມີແຕ່ຫົວນັ່ງຢູ່ສະຫງົກຫັ້ນແຫຼະ. ຖ້າວ່າຕອນລຸ່ມມັນຂາດອອກໄປ ກໍຖືວ່າເປັນຄົນເສຍອົງຄະ. ການຈັດຕັ້ງຄືກັນ ຄັນຂັ້ນລຸ່ມເຮັດຫຍັງບໍ່ໄດ້ແຫຼະ ໄປບໍ່ໄດ້ແຫຼະ ຕີງບໍ່ໄດ້ແຫຼະ ກໍຖືວ່າເປັນການຈັດຕັ້ງທີ່ເສຍອົງຄະ ໄປໃສບໍ່ໄດ້ ໄດ້ແຕ່ເວົ້າເນາະ ໄດ້ແຕ່ຄວາມຄິດ ເຮັດຫຍັງບໍ່ເປັນ. ສະນັ້ນສັງຄົມມັນກໍຄືກັບຮ່າງກາຍມະນຸດ ໃນເມື່ອຂັ້ນເທິງບໍ່ເອົາໃຈໃສ່ດູແລຂັ້ນລຸ່ມ ບໍ່ເບິ່ງຂັ້ນລຸ່ມ ແນ່ນອນ ມັນກໍເປັນການເສຍອົງຄະ ກໍຄືມະນຸດເຮົານີ້ແຫຼະ ບໍ່ອະນາໄມຕີນ ບໍ່ສົນໃຈຕີນ ບໍ່ອັນນັ້ນ ບໍ່ໃສ່ເກີບໃຫ້ຕີນ ຍ່າງໄປນຳປ່ານຳຫຍັງຢຽບ ໜາມຢຽບ ເຫຼັກຢຽບ ຕະປູຫຍັງໄປເປັນເຕຕານົດ ສຸດທ້າຍມາກໍລາມໄປ ແລ້ວກໍໄດ້ຕັດແຂ້ງຕັດຂາ ມັນກໍບໍ່ແມ່ນຄົນສົມບູນແຫຼະເນາະ ກາຍເປັນຄົນເສຍອົງຄະ. ສະນັ້ນການຈັດຕັ້ງຄືກັນ ຄັນຂັ້ນລຸ່ມນີ້ບໍ່ດີ ຂັ້ນລຸ່ມນີ້ເອີ້ນວ່າບໍ່ເຮັດວຽກບໍ່ເຮັດງານໃຫ້ຂັ້ນເທິງ ກໍຖືວ່າຂັ້ນເທິງກໍມີແຕ່ຂັ້ນເທິງ ກໍມີແຕ່ຫົວຊື່ໆເນາະ. ຂັ້ນລຸ່ມເປ້ຍລ່ອຍແລ້ວກໍຖືວ່າຈົບ ເປັນການຈັດຕັ້ງທີ່ເສຍອົງຄະ. ແນວນັ້ນເດ້ ຄັນໃຊ້ຄຳສັບແນວນີ້ເນາະ ການຈັດຕັ້ງເສຍອົງຄະແລ້ວເປັນແນວໃດ? ມັນກໍບໍ່ເດີນວຽກ ມີແຕ່ຄຳສັ່ງ ຄຳສັ່ງ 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 ແຕ່ບໍ່ມີຜູ້ປະຕິບັດ. ສຸດທ້າຍສັດຕູມັນກໍເຂົ້າມາ ເອົາຄຳສັ່ງນັ້ນໄປປະຕິບັດ ບາດນີ້ເຮັດ ເອີ້ນວ່າ ຄັນທຽບຮ່າງກາຍມະນຸດກັບສັງຄົມ ມັນກໍເປັນແນວນັ້ນ. ຈົນວ່າງູເຫົ່າໂຕບັກໃຫຍ່ລອຍມາກໍໄປໃສບໍ່ໄດ້ ແລ່ນບໍ່ໄດ້ ອັນໃດແຕ່ແຂກອາກໆ ງູເຫົ່າ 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 ມັນຊິຕໍ່ຕາຍແລ້ວ ກໍສຸດທ້າຍກໍເປັນໄດ້ ມັນກໍຕໍ່ຕາຍເນາະ. ເພາະວ່ານີ້ແຫຼະຈຶ່ງວ່າ ການເບິ່ງແຍງ ການຈັດຕັ້ງ ການຄຸ້ມຄອງ ການຈັດຕັ້ງ ການຫຍັງຕ່າງໆ ຢູ່ໃນອັນລະບົບ ມັນຕ້ອງໄດ້ເບິ່ງແບບຮ່າງກາຍຂອງເຮົາເອງ. ຕີນສຳຄັນບໍ່? ກໍແຮ່ງຕອນສຳຄັນແຫຼະເນາະ. ບໍ່ມີຕີນນີ້ໄປໃສບໍ່ໄດ້ແທ້ໆ ມີແຕ່ຫົວໄປໃສບໍ່ໄດ້ເນາະ. ສະນັ້ນແຫຼະ ບໍ່ແມ່ນທີ່ວ່າ ໂອ້ ອັນໃດກໍຂັ້ນສູງດີ ອັນໃດກໍຂັ້ນສູງດີ ແລ້ວຂັ້ນລຸ່ມນີ້ຢ່າມັນ ບໍ່ແມ່ນເດ້ເນາະ. ອັນນີ້ແຫຼະຕົວສຳຄັນ ສຳຄັນແທ້ໆແຫຼະເນາະ. ເປັນອັນນັ້ນເນາະ. ບັດນີ້ມາເບິ່ງປະຕິບັດການພິເສດທາງທະຫານຂອງຣັດເຊຍຢູ່ຢູເຄຣນ ນັບແຕ່ມື້ວັນທີ 17 ຫາວັນທີ 23 ເນາະ ຖືວ່າມື້ນີ້ເປັນທ້າຍອາທິດ ຖືວ່າປະຕິບັດການທັງໝົດຢູ່ເຂດພາກເໜືອ ຢູ່ເຂດນີ້ແມ່ນໄດ້ປົດປ່ອຍເອົາເຂດຊຸມຊົນມາຣິໂນເນາະ ຢູ່ແຄວ້ນຊຸມ ຂ້າທະຫານອຸກຣາ ອາເມລິກາ ນາໂຕຕາຍທັງໝົດຢູ່ໃນເຂດນີ້ ເຂດພາກເໜືອນີ້ 1180 ບັກ. ບັດນີ້ເຂດຕາເວັນຕົກ ຢູ່ໃນນີ້ຂ້າຕາຍທັງໝົດ 1585 ບັກ ແລະ ຢູ່ນີ້ໄດ້ປົດປ່ອຍເອົາເຂດອັນນ່າ ຣາດິກົບເນາະ ກະແຄວ້ນຄາກົບ ອັນນີ້ກໍຖືວ່າໄດ້ປົດປ່ອຍເອົາຊຸມຊົນໜຶ່ງໄປເນາະ. ບັດນີ້ເຂດພາກໃຕ້ ຂ້າຕາຍໄປທັງໝົດ 1665 ບັກ ຢູ່ນີ້ປົດປ່ອຍໄປເຂດໜຶ່ງເນາະ ເຂດອາເລັກຊານໂດຣໂປນເນາະ ຢູ່ນີ້ເປັນແຄວ້ນໂດເນສເນາະ. ຢູ່ເຂດພາກກາງເນາະ ພາກກາງນີ້ກໍຖືວ່າຂ້າຕາຍໄປທັງໝົດ 2875 ບັກ ຢູ່ນີ້ກໍໄດ້ປົດປ່ອຍໄປສອງເຂດເນາະ. ພາກຕາເວັນອອກນີ້ຂ້າຕາຍໄປທັງໝົດ 1185 ບັກ ຢູ່ນີ້ກໍປົດປ່ອຍເຂດບາກາເຕີເນາະ ກໍຖືວ່າແນວນີ້ແຫຼະ ຊຸມຊົນເຂົາມັນມີທະຫານອຸກຣາ ອາເມລິກາ ນາໂຕຈຳນວນຫຼາຍເນາະ ເຂົາກໍປົດປ່ອຍໄປ ປົດປ່ອຍໄປ ປົດປ່ອຍໄປ ກໍຍັງບໍ່ທັນໝົດເນາະ. ສະນັ້ນ ກ່ອນຊິເຈລະຈາ ທາງຣັດເຊຍຈຶ່ງເລີຍວ່າ ຄັນຊັ້ນຢາກໃຫ້ຂ້ອຍຢຸດຍິງ ພວກເຈົ້າຕ້ອງຖອນອອກຈາກເຂດນີ້ ບໍ່ໃຫ້ຂ້ອຍໄດ້ໄປຕີອີກນະ ມີເທົ່າໃດຖອນອອກໃຫ້ໝົດເນາະ. ແຕ່ເຂົາບໍ່ຖອນດອກ ອັນນີ້ແນ່ນອນ. ບັດນີ້ເຂດນຽບ ຢູ່ນີ້ຂ້າທະຫານອຸກຣາ ອາເມລິກາ ນາໂຕ ທິດໜຶ່ງຜ່ານມາຕາຍທັງໝົດ 415 ບັກເນາະ. ນັບແຕ່ມື້ວັນທີ 20 ຫາວັນທີ 23 ອັນນີ້ສະເພາະສາມສີ່ມື້ເດ້ ທຳລາຍຍົນບໍ່ມີຄົນຂັບຂອງອຸກຣາ ອາເມລິກາ ນາໂຕ ທັງໝົດ 1177 ລຳ. ອັນນີ້ຍົນແບບອັນ ແບບມີປີກເນາະ ແບບອັນ ແບບຍົນເຂົາເອີ້ນ ບໍ່ແມ່ນແບບເຮລິຄອບເຕີ ອັນນີ້ແບບຍົນ 1174 ລຳ. ຢູ່ໃນນັ້ນ ໃນເຂດໜ້າສະໜາມຮົບ ໜ້າສະໜາມຮົບໃນສີ່ແຄວ້ນນີ້ນະ ເຂົາເອີ້ນໜ້າສະໜາມຮົບເນາະ ກັບເຂດຄາກົບກັບຊຸມ ຍິງທຳລາຍໄປທັງໝົດ 788 ລຳ. ເຫຼືອນັ້ນເດ ແມ່ນຢູ່ໃນດິນແດນຂອງຣັດເຊຍທີ່ເຂົາບິນເຂົ້າມາເນາະ ໃນດິນແດນຣັດເຊຍເຂົາທຳລາຍໄປ ຖືວ່າຢູ່ໃນໜ້າສະໜາມຮົບແມ່ນ 788 ລຳ ລວມທັງໝົດແມ່ນ 1177 ລຳ ລົບກັນເອົາເນາະ ອອກຈາກລຳທີ່ວ່າບິນເຂົ້າມາໃນດິນແດນຣັດເຊຍ. ອັນນີ້ຖືວ່າເປັນແນວນັ້ນ. ບາດນີ້ສະຫຼຸບຕົວເລກ ນັບແຕ່ມື້ປະຕິບັດການມາຮອດມື້ວັນທີ 23 ເດືອນ 5 2025 ນີ້ ຍິງຍົນຮົບໄປທັງໝົດ 662 ລຳ, ທຳລາຍເຮລິຄອບເຕີໄປທັງໝົດ 283 ລຳ, ທຳລາຍຍົນບໍ່ມີຄົນຂັບໄປທັງໝົດ 58,984 ລຳ, ທຳລາຍລົດລູກສອນ ຖານຍິງລູກສອນທັງໝົດ 607 ຊຸດ, ທຳລາຍລົດຕັງ ຍານກໍ່ສູ້ຮົບຕ່າງໆ 23,487 ຄັນ, ທຳລາຍລົດຍິງຈະຫຼວດຫຼາຍລຳກ້ອງໄປທັງໝົດ 1,563 ຄັນ, ທຳລາຍປືນໃຫຍ່ປືນໂຄກໜ້າດິນທັງໝົດ 25,195 ຊຸດ, ທຳລາຍເຕັກນິກພິເສດທາງທະຫານ ແລະ ພາຫະນະຂົນສົ່ງຕ່າງໆ ທັງໝົດ 35,831 ຊຸດເນາະ ກໍຖືວ່າເປັນແນວນັ້ນ. ເອົ້າ ມີຫຍັງໃນມື້ນີ້ ມື້ໜ້າຈະມາເວົ້າສູ່ຟັງອີກເນາະ. ມື້ນີ້ຂໍໃຫ້ທຸກທ່ານສະບາຍດີ.